ໃນແຖວໜ້າຂອງບ້ານເຮົາກໍວ່າໄດ້ເນາະ ເຊິ່ງວ່າເພິ່ນຈະມາບັນຍາຍໃຫ້ບັນດາທ່ານໄດ້ຮັບຟັງເນາະ. ຖ້າທ່ານມີຂໍ້ສົງໄສ ຫຼື ມີຫຍັງຢາກຖາມເພີ່ມເຕີມ ຫຼືວ່າຢາກເຈາະຈີ້ມເພີ່ມເຕີມ ກະຈົດໆໄວ້ໜ້ອຍໜຶ່ງເນາະ. ຫຼັງຈາກທ້າຍໆ ພວກເຮົາຈຶ່ງຊິໄດ້ປ່ອຍໂອກາດໃຫ້ບັນດາທ່ານໄດ້ສົນທະນາແລກປ່ຽນກັນຕື່ມ. ແລ້ວນອກຈາກນັ້ນ ໃນຕອນທ້າຍພວກເຮົາຍັງຊິມີການແນະນຳເລື່ອງຂອງເວັບໄຊ ຫຼືວ່າເພຈຂອງ Knowledge Hub ເນາະ ຫຼືວ່າຄັງຄວາມຮູ້ຂອງອາລີເຊຍຂອງລາວເຮົານີ້ເນາະ ວ່າຢູ່ໃນຫັ້ນມັນມີຫຍັງແດ່ ແລະຈະໄດ້ປ້ອນຂໍ້ມູນແນວໃດ ຫຼືວ່າຕ້ອງການຂໍ້ມູນແບບໃດ ສາມາດເລືອກຄົ້ນ ຊອກຄົ້ນຢູ່ໃນຫັ້ນໄດ້ເນາະ. ແລ້ວກໍຊິມີຊ່ຽວຊານສະເພາະດ້ານຢູ່ໃນຫັ້ນ ວ່າເຮົາຊິເຮັດແນວໃດເພື່ອຕິດຕໍ່ ເພື່ອໄດ້ຄວາມຮູ້ ແລ້ວກໍຕິດຕໍ່ບັນດາຊ່ຽວຊານດ້ານຕ່າງໆຫັ້ນເນາະ. ຄັນຊັ້ນ ເພື່ອບໍ່ເປັນການເສຍເວລາຕື່ມອີກເນາະ ຂໍອະນຸຍາດມອບເວທີນີ້ໃຫ້ກັບທ່ານຈັນທະວອນເນາະ ເພິ່ນຊິໄດ້ມາບັນຍາຍໃນລຳດັບຕໍ່ໄປ. ເຈົ້າ ຂໍຮຽນເຊີນ. ເຈົ້າ ສະບາຍດີຕອນເຊົ້າໝົດທຸກທ່ານ. ຂໍອະນຸຍາດເນາະ ມາແລກປ່ຽນບົດຮຽນນຳກັນ. ຂ້າພະເຈົ້າກໍຄື ຈັນທະວອນ ພອນຄຳເພັງເນາະ ສັງກັດຢູ່ສູນນີ້ແຫຼະ ຢູ່ກົມຄຸ້ມຄອງພັດທະນາທີ່ດິນ ຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ຈັ່ງຊັ້ນ ມື້ນີ້ໄດ້ໂອກາດດີອັນໜຶ່ງທີ່ຈະໄດ້ມາແລກປ່ຽນນຳບັນດາທ່ານເນາະ ເພື່ອໃຫ້ປັບປຸງການນຳສົ່ງເສີມຕ່າງໆໃຫ້ມັນດີຂຶ້ນຫັ້ນເນາະ. ຈັ່ງຊັ້ນ ມື້ນີ້ນຳມາສະເໜີນີ້ແມ່ນລະບົບການລ້ຽງເປັດໃນນາເຂົ້າເນາະ ຫຼຸດຜ່ອນການນຳໃຊ້ສານເຄມີ ແລະ ເພີ່ມລາຍຮັບເນາະ. ລາຍລະອຽດເຮົາໄປເບິ່ງ. ເອົາ next. ອັນນີ້ຄືຫົວຂໍ້ໃນບັນຍາຍຂອງເຮົາມື້ນີ້ ຊິມີຢູ່ຫ້າຫົກຫົວຂໍ້ເນາະ. ໜຶ່ງກະສະພາບບັນຫາ, ວິທີການ, ຈຸດດີ ແລະ ສິ່ງທ້າທາຍ. ຈັ່ງຊັ້ນເຮົາມາເຂົ້າສະພາບບັນຫາ ກໍຄືການກະສິກຳແບບກະເສດສຸມ ແມ່ນຈະຕ້ອງໄດ້ການລົງທຶນເນາະໃນສູງ ເພື່ອຊື້ຝຸ່ນ, ຈ້າງແຮງງານ ແລະ ນຳໃຊ້ເຕັກນິກເຕັກໂນໂລຢີທີ່ສູງ. ບັດນີ້ຢູ່ໃນເຂດພາກເໜືອຂອງລາວເຮົາ ການປູກເຂົ້າກໍແມ່ນກິດຈະກຳໜຶ່ງທີ່ຕອບສະໜອງຕໍ່ການດຳລົງຊີວິດຂອງ ຮອງລົງມາກໍແມ່ນການປູກພືດຜັກລະດູແລ້ງເນາະ ຫຼັງຈາກການເກັບກ່ຽວ ບັນຫາຕ່າງໆ ເຊັ່ນວ່າ ແມງໄມ້ສັດຕູພືດ, ດິນເສື່ອມໂຊມ ແລະ ຫຍ້າວັດຊະພືດທີ່ເກີດຂຶ້ນຫຼາຍເນາະ. ຈາກບັນຫາດັ່ງກ່າວນັ້ນ ເຮັດໃຫ້ຊາວກະສິກອນໄດ້ລົງທຶນ ໄດ້ຊື້ຢາປາບສັດຕູພືດ, ຢາຂ້າຫຍ້າ ແລະ ຊື້ຝຸ່ນເຄມີເນາະ ມາໃສ່ນາ. ແຕ່ຜົນຜະລິດກໍຍັງຕ່ຳເນາະ ບໍ່ໄດ້ດີເທົ່າທີ່ຄວນນັ້ນ ເນື່ອງຈາກວ່າຍັງຂາດຄວາມຮູ້ທາງດ້ານວິຊາການກ່ຽວກັບການຜະລິດທີ່ຍືນຍົງ ແລະ ການນຳໃຊ້ຝຸ່ນເຄມີ ຢາປາບສັດຕູພືດ ບໍ່ຖືກຕ້ອງຕາມຄວາມຫຼັກວິຊາການເນາະ ເຊິ່ງອາດເຮັດໃຫ້ໃຊ້ຫຼາຍ ຫຼືວ່າໃຊ້ໜ້ອຍເກີນໄປ ບໍ່ເໝາະສົມກັບຄວາມຕ້ອງການຂອງພືດເນາະ ແລະ ປະລິມານສັດຕູພືດທີ່ຢູ່ ເຊິ່ງສົ່ງຜົນກະທົບຕໍ່ສິ່ງແວດລ້ອມ, ຕໍ່ສຸຂະພາບດິນ ແລະ ສຸຂະພາບຄົນ, ຜູ້ຜະລິດ ແລະ ຜູ້ບໍລິໂພກ. ເຮົາໄດ້ຮັບການແກ້ໄຂການຜະລິດແບບທີ່ຍືນຍົງໝັ້ນຄົງນີ້ ແລະ ປະສົມປະສານກັບເຕັກນິກທີ່ເໝາະສົມ. ທາງເລືອກທີ່ດີເນາະ ການປະຕິບັດການລ້ຽງເປັດໃນນາເຂົ້າ, ປູກພືດຕະກຸນຖົ່ວ, ປູກພືດຜັກໃສ່ທົ່ງນາ ກໍແມ່ນລະບົບທາງເລືອກໜຶ່ງທີ່ແນະນຳເນາະ ໃນການຍົກສະມັດຕະພາບກັບຜົນຜະລິດ ແລະ ໄດ້ຮັບການປັບປຸງໃຫ້ເຂົ້າກັບສະພາບການປ່ຽນແປງດິນຟ້າອາກາດເຫຼົ່ານັ້ນໄດ້ເນາະ. Next. ຈັ່ງຊັ້ນ ອັນນີ້ເຮົາຊິເວົ້າເລື່ອງສະຖານທີ່ເນາະ, ສະຖານທີ່ເຮົາປະຕິບັດຕົວຈິງກໍຊິຢູ່ໃນສາມເມືອງຂອງແຂວງຊຽງຂວາງ, ກໍຊິມີເມືອງແປກ, ເມືອງຄຳ, ເມືອງພູກູດ ຂອງແຂວງຊຽງຂວາງຫັ້ນ. ຈຸດປະສົງກໍເພື່ອເປັນການນຳໃຊ້ພື້ນທີ່ໃຫ້ເກີດປະໂຫຍດຫຼາຍຢ່າງໃນໄລຍະເວລາດຽວກັນ ແລະ ໃຫ້ຕອບສະໜອງເຊິ່ງກັນແລະກັນເນາະ. ອັນນີ້ຄືປະຕິທິນເນາະ, ເຮົາຈະເລີ່ມຢູ່ເດືອນ 6 ຈົນຮອດເດືອນຕຸລາ ຊ່ວງໄລຍະເຮົາລ້ຽງເປັດ. ລາຍລະອຽດວິທີການ ແລ້ວເຮົາໄປເບິ່ງໃນສະໄລຕໍ່ໄປເນາະ. ບັດນີ້ເຮົາມາເບິ່ງວິທີການ ວິທີການຂອງເຮົາໃນການຂັ້ນຕອນການລ້ຽງເປັດນີ້ຊິມີຢູ່ ຖືວ່າເອີ້ນເປັນລະບົບຂອງການຜະລິດເນາະ ທີ່ມີທັງປະສົມປະສານ ທັງປູກພືດ ທັງລ້ຽງສັດເຂົ້າໄປນຳ ຊິມີຢູ່ເຈັດແປດຂັ້ນຕອນເນາະ. ອັນທີໜຶ່ງກໍເບິ່ງເລື່ອງການກຽມພື້ນທີ່, ອັນທີສອງການດຳນາ, ອັນທີສາມການກະກຽມເປັດນ້ອຍ, ອັນທີສີ່ການປ່ອຍເປັດ, ອັນທີຫ້າການດູແລຮັກສາ, ອັນທີຫົກການເອົາເປັດອອກຈາກໄຮ່ນາເນາະ, ອັນທີເຈັດການເກັບກ່ຽວເຂົ້າ, ອັນທີແປດແມ່ນລະບົບການປູກພືດລະດູແລ້ງຕໍ່ຈາກການເກັບກ່ຽວເຂົ້ານາຫັ້ນເນາະ. ລາຍລະອຽດໄປເບິ່ງແຕ່ລະຂໍ້ຕື່ມ. Next. ຄືຂັ້ນຕອນທີໜຶ່ງກໍຄືວ່າການກຽມພື້ນທີ່ລ້ຽງເປັດນີ້ ກ່ອນລະດູການແນ່ນອນເຮົາກໍຕ້ອງໄດ້ອະນາໄມພື້ນທີ່ເນາະ, ກຽມຄັນໄຮ່ຄັນນາ, ຄອກແຄແຈຮົ້ວ ແລ້ວກໍຕົກກ້າອີ່ຫຍັງ ແລ້ວກໍຈັດຫາເປັດນ້ອຍໄວ້ພ້ອມໃນຊ່ວງນີ້ນີ້ເນາະ. ດຳນາໃນໄລຍະທ້າຍເດືອນ 6 ເນາະ ຫາຕົ້ນເດືອນ 7. ຫຼັງຈາກດຳນາໄດ້ 2 ຫາ 3 ອາທິດ ກໍສາມາດປ່ອຍເປັດລົງນາໄດ້ເນາະ ແລະ ຈະປ່ອຍຢູ່ໃນປະມານ 2 ຫາ 3 ເດືອນ ຊ່ວງເດືອນ 7 ຫາເດືອນ 9 ເນາະ ຊ່ວງປະມານນີ້. ເຈົ້າ next. ການດຳນາກໍເປັນປັດໄຈໜຶ່ງສຳຄັນໃນການຊິລ້ຽງເປັດໃສ່ນາຄືກັນເນາະ. ເຮົາຕ້ອງໄດ້ຮ່າງກະກຽມແຕ່ຊ່ວງທີ່ດຳນາພີ້ ກໍຄືວ່າ ເຕັກນິກ ໂດຍນຳໃຊ້ເຕັກນິກທົ່ວໄປຂອງຊາວບ້ານເຮົາແຫຼະ ຢູ່ໃນໄລຍະຫ່າງຂອງດຳນາກໍປະມານ ອາຍຸກ້າເນາະ 20 ຫາ 25 ວັນກໍປົກກະຕິຫັ້ນແຫຼະ ກໍດຳສຸມໜຶ່ງກໍປະມານສອງສາມກີບກ້າ. ໄລຍະຫ່າງຂອງຕົ້ນກໍ 20 ຄູນ 20 ຫຼືວ່າ 20 ຄູນ 25 ແຕ່ວ່າສຳຄັນເລື່ອງອາຍຸຂອງເຂົ້າເນາະ. ຖ້າເປັນເຂົ້າປີນີ້ແມ່ນບໍ່ເໝາະສົມຕໍ່ການລ້ຽງເປັດເຮົາຫັ້ນເນາະ, ຕ້ອງເປັນເຂົ້າທີ່ວ່າເຂົ້າດໍ ຫຼືວ່າເຂົ້າກາງເນາະ. ນາກໍຄວນໃຫ້ມີ ຮັກສາລະດັບນ້ຳໄດ້ 5 ຫາ 10 ຊັງຕີແມັດເນາະ. Next. ບັດນີ້ການກຽມພື້ນທີ່ກ່ອນປ່ອຍເປັດນີ້ ອັນທີໜຶ່ງເຮົາຕ້ອງໄດ້ສຳຫຼວດໄຮ່ນາກ່ອນເນາະ, ບ່ອນທີ່ເຮົາຈະປ່ອຍຫັ້ນເນາະ ຕ້ອງໄດ້ສຳຫຼວດກ່ອນວ່າໄຮ່ນາເຮົາດັ່ງກ່າວຫັ້ນມີຜົນສະທ້ອນບໍ່ຕໍ່ກັບແມງໄມ້ສັດຕູພືດ ຫຼືວ່າຫຍ້າວັດຊະພືດເກີດຂຶ້ນຫຼາຍບໍ່. ເຮົາຕ້ອງເປັນ ແລ້ວເປັດທີ່ຈະລົງປ່ອຍໃນນາຫັ້ນຕ້ອງແມ່ນຄວນອາຍຸ 14 ຫາ 21 ວັນເນາະ, ຫຼັງຈາກປັກດຳນາໄດ້ 2 ຫາ 3 ອາທິດ ຫຼືວ່າເຂົ້າຕັ້ງຕົ້ນຂຽວໜ້ອຍໜຶ່ງແລ້ວເນາະ. ແລ້ວກ່ອນຈະປ່ອຍຫັ້ນກໍຕ້ອງຄວນໄດ້ສັກຢາປ້ອງກັນພະຍາດ, ໃຊ້ຢາບຳລຸງຕ່າງໆໃຫ້ເປັດຕື່ມເນາະ, ແລ້ວກໍກະກຽມຄອກ ແລ້ວກໍລ້ອມບໍລິເວນທີ່ເຮົາຈະປ່ອຍ ເພື່ອປ້ອງກັນບໍ່ໃຫ້ເປັດໄປຊະຊາຍເນາະ, ຈະເຮັດດ້ວຍໄມ້ໄຜ່ ຫຼືວ່າຕາໜ່າງລ້ອມ ແລ້ວແຕ່. ເຈົ້າ ແລ້ວການປ່ອຍເປັດເນາະ, ເປັດທີ່ຈະປ່ອຍລົງຫັ້ນ ກໍຄືເຮົາວ່າໄດ້ 21 ວັນ ຫາ 30 ວັນເນາະ, ຈະຕ້ອງແມ່ນແນວພັນທີ່ເປັດພື້ນເມືອງ ຫຼືເປັດກາບເນາະ ຫຼືວ່າພັນປະສົມເປັດກາບຫວຽດກໍໄດ້. ຄວນປ່ອຍເປັດຄວາມໜາແໜ້ນເນາະ ບໍ່ໃຫ້ກາຍ 300 ໂຕຕໍ່ 1 ເຮັກຕາ. ຖ້າເລີ່ມລ້ຽງທຳອິດ ເຮົາກໍບໍ່ຈຳເປັນວ່າຊິລ້ຽງຫຼາຍປານນັ້ນເນາະ, ເຮົາຕ້ອງໃຫ້ມັນ ເຂົາເອີ້ນວ່າມີຄວາມຊຳນິຊຳນານກ່ອນ, ລ້ຽງນ້ອຍໄປຫາຫຼາຍເນາະ. ການດູແລຮັກສາ ການໃຫ້ອາຫານກໍໃຫ້ຮຳ ຫຼືວ່າເຂົ້າປ່ຽນເນາະ ຫຼືວ່າໃຫ້ປະມານ 50 ກຣາມຕໍ່ໂຕຕໍ່ມື້ນັ້ນ, ຮັກສາລະດັບນ້ຳໃຫ້ໄດ້ 5 ຫາ 10 ຊັງຕີແມັດຫັ້ນ, ແລ້ວກໍຍ້າຍຮົ້ວແຕ່ລະອາທິດ ຫຼືວ່າເຮົາມີຕົ້ນທຶນຫຼາຍ ເຮົາລ້ອມໃຫຍ່ກໍບໍ່ຈຳເປັນຍ້າຍ. ຄັນວ່ານາເຮົາໃນ 1 ເຮັກຕາ ຫຼືວ່າ 2 ເຮັກຕາ, ຄັນເຮົາຢາກຍ້າຍ ກໍຕ້ອງໄດ້ອາທິດລະໜຶ່ງ ຫຼື ຫາ 2 ອາທິດເຮົາຍ້າຍ. ເຮົາສັງເກດເບິ່ງເນາະວ່າບ່ອນເຮົາລ້ຽງເປັດໃສ່ຫັ້ນເປັນແນວໃດ, ຫຍ້າມີແລ້ວບໍ່ ຫຼືວ່າຫຍ້າຈິບໄປໝົດແລ້ວເນາະ, ຫຍ້າຫາຍໄປໝົດແລ້ວ. ສັງເກດຖ້າເປັດກິນຕົ້ນເຂົ້າ ຫຼືວ່າຮີບຕົ້ນເຂົ້ານີ້ ໃຫ້ພະຍາຍາມເພີ່ມລະດັບນ້ຳເນາະ ຫຼືວ່າເພີ່ມອາຫານຂຶ້ນຕື່ມເນາະ. Next. ຫົກ ບາດນີ້ ການເອົາເປັດອອກຈາກໄຮ່ນາ ເຮົາຕ້ອງສັງເກດວ່າເຂົ້າເຮົາ ອອກຮວງເນາະ ເລີ່ມແກ່ແລ້ວ ເຮົາປະມານ 8 ຫາ 90 ວັນນີ້ ເຮົາກໍເອົາ ຫຼັງຈາກປາກດຳຫັ້ນແລ້ວ ເຮົາກໍຊອກເອົາເປັດອອກ. ຖ້າວ່າເຮົາບໍ່ອອກຫັ້ນ ຊິໃຫ້ເປັດເຮົານີ້ໄປກິນເມັດເຂົ້າຫັ້ນເນາະ ຊິເຮັດໃຫ້ຜົນຜະລິດເຂົ້າເຮົາຫຼຸດ. ແລ້ວກໍນ້ຳໜັກເປັດເອົາອອກຊ່ວງນີ້ຕາມຕົວຈິງທີ່ເຮົາເຮັດມາເນາະ ຊິໄດ້ຢູ່ປະມານ 1 ຫາ 1.2 ກິໂລ ໃນຊ່ວງ 90 ວັນຫາ 110 ວັນນີ້ເນາະ. ກ່ຽວເຂົ້າກໍກ່ຽວຕາມປົກກະຕິແຫຼະ ແຕ່ວ່າເຮົາຕ້ອງເບິ່ງວ່າເຟືອງທີ່ຢູ່ຕາມໄຮ່ນາຫັ້ນ ຄວນເອົາໄປໃຫ້ສັດກິນ ແລ້ວແມ່ນສາມາດນຳມາຮອງເນາະ ໃຫ້ບ່ອນເປັດເຮົາຢູ່ໄດ້ ແລະກໍຍັງໃຊ້ໄຖປົກໄວ້ຕາມໄຮ່ນາເພື່ອເປັນຝຸ່ນ ແລະໃຫ້ການປູກພືດໃນລະດູແລ້ງເນາະ ໃນການປູກພືດລະດູແລ້ງ. ບັດນີ້ຂໍ້ທີແປດກໍຄືວ່າ ຫຼັງຈາກເຮົາກ່ຽວເຂົ້າລ້ຽງເປັດແລ້ວ ເປັດກໍອອກ ກ່ຽວເຂົ້າແລ້ວ ເຮັດແນວໃດຊິໃຫ້ດິນນັ້ນມີຄວາມປັບປຸງ ແລ້ວກໍສ້າງລາຍຮັບໃຫ້ຊາວກະສິກອນຕື່ມ ຈັ່ງຊັ້ນ ບ່ອນທີ່ມີເງື່ອນໄຂແມ່ນຢາກໃຫ້ປູກພືດຕະກຸນຖົ່ວເນາະ ຫຼືວ່າພືດຜັກທີ່ສ້າງລາຍຮັບໃຫ້ຊາວກະສິກອນເຮົາໄດ້ຕື່ມ ຈະເປັນຫອມທຽມ ຜັກກະຫຼ່ຳ ຫຼືວ່າຖົ່ວດິນ ຄັກແທ້ຕ້ອງແມ່ນພືດຕະກຸນຖົ່ວເນາະ ປູກຕໍ່ເພື່ອຢາກໃຫ້ເປັນລະບົບໃນການປັບປຸງດິນຂອງເຮົາຫັ້ນ. ນີ້ ບັດນີ້ຈຸດດີຂອງການລ້ຽງເປັດ ເຮົາມາເບິ່ງວ່າຈຸດດີຂອງການລ້ຽງເປັດໃນນາເຂົ້າເຮົານີ້ມີຫຍັງແດ່ເນາະ. ໃນການລ້ຽງເປັດໃນນາເຂົ້າ ເປັນການຜະລິດທີ່ປະສົມປະສານເນາະ ສ້າງຄວາມຫຼາກຫຼາຍທາງດ້ານກິດຈະກຳ ກໍເຮັດໃຫ້ເກີດມີຈຸດດີສາມຫຼຸດ ແລະ ສາມເພີ່ມ ເຊັ່ນ ສາມຫຼຸດເນາະ ຫຼຸດຜ່ອນສັດຕູພືດ ກໍເມື່ອເຮົາເອົາເປັດລົງນາແລ້ວ ເປັດຈະຊອກກິນບົ້ງໄມ້ຕ່າງໆ ທີ່ເປັນສາເຫດເຮັດໃຫ້ເຂົ້າເຮົາເກີດພະຍາດ ຫຼືວ່າທຳລາຍ ຫຼຸດຜ່ອນຕົ້ນທຶນການຊື້ຢາປາບສັດຕູພືດເນາະ ບໍ່ໄດ້ໃຊ້ສານເຄມີ. ສອງ ຫຼຸດຜ່ອນຫຍ້າທີ່ເກີດໃນນາເນາະ ເປັດຈະກິນຫຍ້າ ແລະ ຢຽບຫຍ້າຕາມໄຮ່ນາ ເຮັດໃຫ້ຫຍ້າບໍ່ໃຫ້ສູງເນາະ ແລະ ເນົ່າເປື່ອຍ ກັບກາຍປະສົມກັບຂີ້ເປັດຫັ້ນ ກໍກາຍເປັນຝຸ່ນໃຫ້ຕໍ່ກັບເຂົ້າ. ຫຼຸດທີສາມກໍຄືຫຼຸດຜ່ອນແຮງງານບໍລິບັນຮັກສາ. ໃນເມື່ອເປັດເຮັດໜ້າທີ່ແທນຄົນເຮົາແລ້ວ ເຮົາບໍ່ຈຳເປັນຕ້ອງໄດ້ເຮັດອີກເນາະ ເປັນຕົ້ນແມ່ນການຫຼົກຫຍ້າ, ການປາບສັດຕູພືດ. ສະນັ້ນ ເຮົາຈຶ່ງສາມາດມີເວລາໄປເຮັດວຽກອື່ນໆໄດ້ອີກເນາະ. ບັດນີ້ເຮົາມາເບິ່ງສາມເພີ່ມ, ເພີ່ມຫຍັງແດ່? ເພີ່ມອັນທີໜຶ່ງ ເຂົາເອີ້ນວ່າເພີ່ມກິດຈະກຳໃນພື້ນທີ່ດຽວກັນ, ປະຢັດພື້ນ ເພີ່ມທີສອງ ເພີ່ມຜົນຜະລິດ. ເມື່ອເຮົາມີຝຸ່ນແລ້ວ ບໍ່ມີສັດຕູພືດ ກໍສາມາດເຮັດໃຫ້ຜົນຜະລິດເຂົ້າເຮົາເພີ່ມຂຶ້ນ ແລ້ວຍັງໄດ້ຜົນຜະລິດເປັດອີກ. ເພີ່ມທີສາມ ເພີ່ມລາຍຮັບເນາະ. ເຮົາຮູ້ແລ້ວວ່າຕົ້ນທຶນການຜະລິດເຮົາຕ່ຳລົງ, ແນ່ນອນຜົນກຳໄລເຮົາກໍຕ້ອງສູງຂຶ້ນ. ນອກຈາກນີ້ກໍຍັງມີລາຍຮັບເສີມຈາກການຂາຍເປັດອີກເນາະ. ທຽບເນາະ ຄືບ່ອນລ້ຽງເປັດ ເຫັນວ່າບໍ່ມີວັດຊະພືດ, ຄືບ່ອນທີ່ເຮົາບໍ່ເອົາເປັດໃສ່ ວັດຊະພືດຈະຫຼາຍເນາະ, ແລ້ວເປັດນີ້ກໍຊ່ວຍໃນການກຳຈັດເລື່ອງສັດຕູພືດຕ່າງໆ ຄືເຮົາເຫັນໃນຮູບ. ສິ່ງທ້າທາຍຂອງການລ້ຽງເປັດໃນນາ ມັນກໍຕ້ອງ ອັນທີໜຶ່ງ ເຂົາເອີ້ນວ່າຄວາມສຳຄັນຂອງເວລາປ່ອຍເນາະ. ການປ່ອຍເປັດໄວເກີນໄປກໍອາດທຳລາຍໃຫ້ຕົ້ນເຂົ້າເຮົາອ່ອນເຮົາຫັ້ນເນາະ. ຄວນປ່ອຍເປັດໃນອາຍຸເຂົ້າໄດ້ 14 ຫາ 21 ວັນ ຫຼັງຈາກປັກດຳ. ສອງ ຄວາມສ່ຽງຈາກສານເຄມີ ຢາຂ້າແມງໄມ້ ທີ່ໃສ່ໃນນາອາດຈະເປັນອັນຕະລາຍຕໍ່ກັບເປັດ, ຈຶ່ງຕ້ອງຈັດການຢ່າງລະມັດລະວັງເນາະ. ອັນທີສາມ ແຮງງານການລ້ຽງເປັດໃນນາກໍເປັນວຽກເພີ່ມອັນໜຶ່ງເນາະ ແລະ ການຈັດການທີ່ດີ. ສິ່ງຈຳເປັນຈະຕ້ອງມີນ້ຳພຽງພໍ, ຕ້ອງມີການຕິດຕາມການທາງດ້ານສຸຂະພາບ ແລະ ໄດ້ເຮັດຮົ້ວ ແລະ ເຮັດຄອກເປັດຢ່າງດີ. ສີ່ ຄືຂໍ້ຈຳກັດທາງດ້ານສະຖານທີ່. ລະບົບການລ້ຽງເປັດໃນນາເຂົ້າເຮົານີ້ບໍ່ເໝາະສົມກັບພື້ນທີ່ທີ່ໃຊ້ແນວພັນທີ່ວ່າສູງຕຶບໜາເກີນໄປເນາະ ແລ້ວກະເພາະວ່າເປັດເຮົາບໍ່ສາມາດຈະຄວບຄຸມສັດຕູພືດໄດ້ຢ່າງມີປະສິດທິພາບ. ພື້ນທີ່ໃຊ້ສານເຄມີປາບສັດຕູພືດເນາະ ແລະ ພື້ນທີ່ທີ່ໃຊ້ກົນຈັກໜັກ ໂຕນີ້ກໍເປັນບັນຫາຂໍ້ຈຳກັດໃນການລ້ຽງເປັດເຮົາຄືກັນເນາະ. ແລ້ວການລ້ຽງເປັດໃສ່ນາເຂົ້າເຮົານີ້ ຄັນນາຫວ່ານເຮົາກໍບໍ່ເໝາະສົມປານໃດເນາະ ເພາະວ່າມັນຕຶບເກີນໄປ ເປັດບໍ່ສາມາດຈະໄປເລາະໄປນັ້ນໄດ້. ຂໍ້ແນະນຳການປ່ອຍເປັດເນາະ ຄືວ່າເປັດທີ່ຈະປ່ອຍໃນນາເຂົ້າ ຈະຕ້ອງອາຍຸ ສຳຄັນແມ່ນອາຍຸ ຕ້ອງໃຫ້ຮູ້ຈັກ ເປັດນ້ອຍນະ ໃຫ້ຮູ້ຈັກຫາກິນເອງກໍ 20 ຫາ 30 ວັນ ແລ້ວຕ້ອງເປັນເປັດພັນ ເປັດກາບພັນພື້ນເມືອງເຮົານີ້ເນາະ ບໍ່ຄວນເອົາເປັດກຶກ ຫຼືວ່າເປັດເທບ ເພາະວ່າເປັດຈຳພວກນີ້ບໍ່ຄ່ອຍຮູ້ຫາກິນດ້ວຍຕົວເອງປານໃດເນາະ ທາງທຳມະຊາດ. ຈຳນວນເປັດທີ່ປ່ອຍກໍບໍ່ໃຫ້ເກີນ 300 ໂຕ ຖ້າປ່ອຍຫຼາຍເກີນໄປຈະເຮັດໃຫ້ທຳລາຍຕົ້ນເຂົ້າເຮົາຄືກັນ. ຫຼີກລ່ຽງການປ່ອຍເປັດເມື່ອເຂົ້າມັນເປັນເມັດຮຽບຮ້ອຍເນາະ ຫຼືວ່າເຂົ້າອອກຮວງແກ່ແລ້ວ ກໍຄວນເອົາເປັດອອກ. ການປະຕິບັດຕາມຂໍ້ຂັ້ນຕອນເນາະ ການຈັດການ ເຊັ່ນ ການກຽມພື້ນທີ່ກ່ອນປ່ອຍ ການດູແລປະຈຳວັນ ແລະ ການປັບປຸງດິນຫຼັງການເກັບກ່ຽວເນາະ ໂຕນີ້ຄວນເຮັດຕື່ມ. ບັດນີ້ເຮົາມາເບິ່ງຜົນໄດ້ຮັບທີ່ເຮົາໄດ້ເຮັດມາສອງສາມລະດູການເນາະ ແລ້ວມາສົມທຽບກັນເບິ່ງ. ສະແດງໃຫ້ເຫັນຢ່າງຊັດເຈນ ຄືວ່າຜົນໄດ້ຮັບທີ່ເປັນກຳໄລຈາກການຂາຍເຂົ້າໃນແປງລ້ຽງເປັດ ແມ່ນໄດ້ເຖິງ 36 ລ້ານກີບເນາະ ອັນນີ້ລາຄາ 2024 ເນາະ ແລະ ໄດ້ລາຍຮັບຈາກການຂາຍເປັດອີກ 19 ລ້ານກີບເນາະ. ສ່ວນແປງທີ່ບໍ່ໄດ້ລ້ຽງເປັດໄດ້ຢູ່ 23 ລ້ານກີບ. ເປີເຊັນລາຍຮັບຈາກການສົມທຽບນີ້ກໍບໍ່ລ້ຽງເປັດຫັ້ນ ຄືລາຍຮັບຈາກການປູກເຂົ້າໃນແປງລ້ຽງເປັດເພີ່ມຂຶ້ນຢູ່ 57 ເນາະ. ກວມ ຖ້າລາຍຮັບເປັດແມ່ນເພີ່ມຂຶ້ນຢູ່ 140 ຖ້າເຮົາໄລ່ເປັດໃສ່ນຳ ຄືເຮົາເຫັນໃນຮູບນີ້ເນາະ. ສົມທຽບກັນງ່າຍ. ບັດນີ້ໃຫ້ມາເບິ່ງຕົ້ນທຶນການລ້ຽງເປັດເນາະ ຄືເຮົາເຫັນນຳກັນ ອຸປະກອນປັດໄຈ ຊື້ປັດໄຈ ແລະ ການນຳເຂົ້າຕ່າງໆ ແຕ່ວ່າໂຕນີ້ເຮົາບໍ່ໄດ້ໄລ່ລາຄາແຮງງານເນາະ. ຄ່າແຮງງານມັນກໍຊິຖືກຢູ່ໃນລະດູການນັ້ນ ໄລ່ສະເລ່ຍກໍ 46 ແຮງງານໃນການລ້ຽງໃນ 1 ເຮັກຕາເນາະ. ຕົ້ນທຶນການລ້ຽງກໍຊິຕົກຢູ່ 18 ລ້ານເນາະ 930 ພັນ. ບັດນີ້ເຮົາມາເບິ່ງເຮົາຂາຍເປັດພັນ ກໍຊິໄດ້ຢູ່ປະມານ 36 ລ້ານ ແລ້ວມາລົບຕົ້ນທຶນ ແລະ ການຂາຍເປັດ ເຮົາຊິໄດ້ກຳໄລຢູ່ 17 ລ້ານເນາະ ຄືເຮົາເຫັນແນວນັ້ນ. ລອງເບິ່ງນຳກັນ. ອັນນັ້ນກໍຄືລະບົບການລ້ຽງເປັດໃນນາເຂົ້າເນາະ ແລ້ວກໍທັງປັບປຸງດິນໄປພ້ອມ. ແຕ່ບັນດາທ່ານມີຄຳຄິດເຫັນຈັ່ງໃດເນາະ ເຊີນປະກອບສ່ວນນຳກັນ. ການນຳສະເໜີຂອງເພິ່ນກະສິ້ນສຸດລົງເນາະ. ມີແຕ່ທ່ານໃດຫາກມີຂໍ້ສົງໄສ ຫຼືວ່າຢາກເຈາະຈີ້ມປະເດັນໃດເພື່ອເປັນການແລກປ່ຽນ ກະສາມາດດຳເນີນໄດ້ເລີຍເນາະ. ເຈົ້າ ເພິ່ນກໍພ້ອມທີ່ຈະໃຫ້ຂໍ້ມູນເຕັມທີ່ວ່າຊັ້ນຊະ ເພື່ອສົ່ງເສີມແນວທາງນີ້ ແລ້ວກໍເພື່ອເປັນການເປີດກວ້າງ ແລ້ວກໍເຜີຍແຜ່ຄວາມຮູ້ດ້ານນີ້ອອກໄປເລື້ອຍໆເນາະ. ເຈົ້າ ເຊີນເລີຍ ທ່ານໃດມີ. ມີ ໂດຍ ຂອບໃຈມີເນາະ ທີ່ວ່າເພິ່ນກຳລັງຍົກມືມີຄຳຖາມເນາະ. ດຽວກ່ອນຈະໄປຄຳຖາມມີ ເພາະວ່າຢູ່ໃນແຊັດບັອກເຮົາເນາະ ມີຄຳຖາມມາໜຶ່ງຄຳຖາມ ກໍຄືຈາກອ້າຍລຳພອງ ຈາກອົງການແຊເນາະ. ເພິ່ນມີຄຳຖາມວ່າ ຊະນິດພັນເປັດທີ່ເຮົາລ້ຽງເນາະ ແບບໃດຈຶ່ງຈະເໝາະສົມ ທີ່ວ່າເຮົາຈະເອົາມາລ້ຽງຢູ່ໃນນາເຂົ້າຫັ້ນເນາະ. ແລ້ວຕໍ່ໄປ ຂໍເປັນຄຳຖາມຂອງມີມີເລີຍເນາະ ຈະໃຫ້ອ້າຍຈັນທະວອນເພິ່ນເທກໂນດໄປ ແລ້ວເຮົາກໍຊິມາສົນທະນານຳກັນເລີຍໃນຄຳຖາມທີ່ແຕ່ລະທ່ານຍົກຂຶ້ນມາ. ມີມີ ເຊີນເລີຍເດີ ສາມາດຖາມໄດ້ເລີຍ. ມີມີ ປິດໄມເດີ ເປີດໄມໃຫ້ແດ່ເດີ ແລ້ວຖາມໄດ້ເລີຍ. ໂດຍ ຂໍຖາມແດ່ ຖ້າວ່າເຮົາສົນໃຈເນາະ ຢາກລ້ຽງໂຕລະບົບໂຕນີ້ນະ ແລ້ວເຮົາມີທຶນໜ້ອຍ ແລ້ວເຮົາຈະເລີ່ມແນວໃດກ່ອນ ແລ້ວມີຫຍັງບໍ່ທີ່ຄົນເລີ່ມຕົ້ນທຳອິດທີ່ມັກເຮັດຜິດຫັ້ນນະ? ເຈົ້າ ເຈົ້າ. ໂດຍ ຄຳຖາມຂໍ້ທີສອງຄື ການປ່ຽນແປງສະພາບດິນຟ້າອາກາດ ຄືຖ້າຮ້ອນຫຼາຍ ຫຼືວ່າເຢັນຫຼາຍ ມີຜົນກະທົບບໍ່ກັບໃຫຍ່? ໂດຍ ຂອບໃຈຫຼາຍໆ ມີມີ ສຳລັບຄຳຖາມເນາະ. ບໍ່ແນ່ໃຈວ່າສຳລັບທ່ານອື່ນມີຄຳຖາມເພີ່ມເຕີມບໍ່ເຈົ້າ? ເພາະວ່າທາງຊ່ຽວຊານເຮົາເພິ່ນກໍພ້ອມຕອບແລ້ວເນາະ, ເພິ່ນກຳລັງຈົດຄຳຖາມຂອງແຕ່ລະທ່ານເນາະ, ເພື່ອເປັນການແລກປ່ຽນກັນ ສາມາດຍົກຄຳຖາມມາໄດ້ເລີຍເດີ. ມີຫຍັງລົມກັນໂລດ ງ່າຍໆໂລດ ມັນຈຶ່ງມີການແລກປ່ຽນກັນເນາະ. ເຊີນ ເຊີນ. ເປັນຈັ່ງໃດຄືວ່າມິດຈີ່ຫຼີ? ຫຼືວ່າຖ້າແຕ່ລະທ່ານສະດວກ ສາມາດເປີດກ້ອງນຳກັນກໍໄດ້ເນາະ, ຈະໄດ້ຮູ້ວ່າມາຈາກໃສແດ່ ມາຈາກອົງກອນໃດແດ່ເນາະ, ເພາະວ່າມື້ນີ້ກໍມີຫຼາກຫຼາຍທ່ານທີ່ວ່າມາເຂົ້າຮ່ວມສົນທະນານຳກັນເນາະ. ຖ້າວ່າມີຄຳຖາມກໍສາມາດຍົກມືຂຶ້ນມາໄດ້ເລີຍ ໃນຕອນທີ່ວ່າເຮົາກຳລັງມີຊ່ຽວຊານມາຮ່ວມໃຫ້ຄຳເຫັນເນາະ. ໂອເຄ ທາງອອນລາຍເຮົາມີຄຳຖາມເພີ່ມເຕີມບໍ່ເຈົ້າ? ເພາະວ່າຫວ່າງກີ້ນີ້ເນາະ ຢູ່ຫ້ອງການເຮົາກໍມີທີມງານພວກເຮົາເຂົ້າຟັງອອນລາຍຄືກັນ, ເພິ່ນກໍມີຄຳຖາມມາອີກຄຳຖາມໜຶ່ງ ອາຈານຖາວອນ ກໍຄື ເພາະວ່າພື້ນທີ່ທີ່ວ່າອາຈານຖາວອນທົດລອງແມ່ນຢູ່ທາງແຂວງຊຽງຂວາງເນາະ, ແລ້ວບັດນີ້ເພິ່ນຢາກຖາມວ່າບ່ອນອື່ນເດ ອາຈານຖາວອນ ມີບ່ອນໃດແດ່ທີ່ວ່າເໝາະສົມທີ່ວ່າຈະລ້ຽງໄດ້, ບ່ອນສູງ ບ່ອນຕ່ຳ ຫຼືວ່າເປັນທົ່ງນາທົ່ວໄປທີ່ວ່າສາມາດລ້ຽງໄດ້? ໂດຍ ເອົາເນາະ ເອົາໄປແຕ່ລະຄຳຖາມ ແລ້ວຜູ້ໃດມີຕາມຫຼັງກໍຈຶ່ງເອົາປະກອບຕື່ມ ເນາະ. ໂດຍ ເຊີນເລີຍອ້າຍ. ຄຳຖາມທີໜຶ່ງກໍຄື ແນວໃດເນາະ ໂຕນີ້ເຮົາໄດ້ເວົ້າໃນບົດກໍມີເນາະ ແຕ່ພັນເປັດທີ່ເໝາະສົມຕ້ອງແມ່ນພັນເປັດລາດເຮົາເດີ ເຂົາເອີ້ນວ່າ ທ້ອງຖິ່ນເອີ້ນເປັດກາບມັນເນາະ. ຄັນເປັດເທບນີ້ບໍ່ເໝາະສົມເນາະ ເປັດເທບໜຶ່ງມັນບິນ ສອງລາວກໍບໍ່ຮູ້ຊອກຫາກິນ ແລ້ວກໍເປັດພັນທີ່ວ່າເຂົາເອີ້ນຫຍັງເກາະ ເປັດປັກກິ່ງບໍເນາະ ອັນໂຕໃຫຍ່ໆກໍບໍ່ເໝາະສົມຄືກັນ ເພາະວ່າພວກນັ້ນບໍ່ຮູ້ຫາກິນແບບທຳມະຊາດເນາະ. ຊັ້ນໆ ດີທີ່ສຸດແມ່ນເປັດລາດເຮົາເນາະ ຊອກຫາກິນທຳມະຊາດເກັ່ງເນາະ. ອັນນັ້ນຄືຂໍ້ທີໜຶ່ງ. ຂໍ້ທີສອງ ຖ້າວ່າເຮົາທຶນນ້ອຍ ເຮົາຈະເຮັດໄດ້ບໍ່? ອັນນີ້ກໍເຮັດໄດ້ເນາະ ຕາມຄວາມເໝາະສົມທີ່ວ່າເຮົາມີທຶນ. ຕົວຢ່າງວ່າ ໂອ້ ນາເຮົາມັນມີແຕ່ໄຮ່ສອງໄຮ່ເນາະ ທີ່ມີບັນຫາເລື່ອງສັດຕູພືດຊີ້ ເຮົາກໍໄປລ້ອມແຕ່ສະເພາະຫັ້ນ ແລ້ວມາເບິ່ງວ່າມັນປະມານເທົ່າໃດ ຊິເອົາເປັດໃສ່ເນາະ. ເຮົາຈະລ້ຽງຈັກ 10 20 ໂຕ ຫຼືວ່າ 30 ໂຕກ່ອນກໍໄດ້ 30 ໂຕກໍເທົ່າໃດພັນ ພຽງພໍເນາະ ກໍບໍ່ຫຼາຍ. ແລ້ວກໍໂຕຂໍ້ຜິດພາດມື້ນີ້ ສ່ວນຫຼາຍເຮົາເຄີຍລ້ຽງ ແມ່ນເຮົາຊິລ້ຽງປ່ອຍຊະໄປຕາມທົ່ງນາເນາະ. ຊັ້ນໆ ໂຕເຮົາລ້ຽງໄປຕາມທົ່ງນາ ທີ່ວ່າປ່ອຍໄປຕາມໃຈ ເຮົາບໍ່ມີຂອບເຂດໃຫ້ມັນຫັ້ນນະ ໃຫ້ເປັດຢູ່ເນາະ. ເປັດຈະໄປເລາະບໍ່ມີທີ່ມີແດນເນາະ ເລາະບໍ່ມີຈຸດໝາຍ. ເຂົາເອີ້ນວ່າຈາກໄຮ່ນີ້ໄປໄຮ່ນາ ຈາກໄຮ່ນາໄປໄຮ່ນາຕິກໆ ຄ່ຳແລ້ວຈຶ່ງກັບເຮືອນເນາະ. ຊັ້ນໆ ເຮົາເຄີຍເຮັດຜ່ານມາແລ້ວ ມັນບໍ່ໄດ້ຮັບຜົນ. ຊັ້ນໆ ເພື່ອຢາກໃຫ້ມັນເຮັດວຽກທີ່ມັນແນ່ນອນ ຈະແຈ້ງຢູ່ໃນຂອບເຂດບໍລິເວນດັ່ງກ່າວ ຕ້ອງແມ່ນມີການລ້ອມຮົ້ວໄວ້ໃຫ້ເນາະ ຈຶ່ງຊິໄດ້ຮັບຜົນດີ. ແລ້ວກໍອັນທີສອງກໍເວົ້າເລື່ອງການ ເຂົາເອີ້ນວ່າປ້ອງກັນການເສຍຫາຍເນາະ ສັດໃຫຍ່ມາທຳລາຍ ຄືສ່ວນຫຼາຍມັກມີໝູມີໝານະ ຢູ່ທ້ອງຖິ່ນມີໝາລົງໄປໄລ່ໄປກັດເນາະ. ໂຕນີ້ກໍ ເປັນຕົວໜຶ່ງທີ່ຈະຊ່ວຍໃນຂໍ້ຜິດພາດເນາະ. ສຳຄັນເຮົາຕ້ອງໄດ້ມີການລ້ອມ ມີຂອບເຂດຄັກແນ່ ແລ້ວເຮົາຈຶ່ງ ຄັນວ່າເຮົາມີທຶນໜ້ອຍ ບໍ່ຈຳເປັນລ້ອມເປັນເຮັກຕາກໍໄດ້ ເຮົາລ້ອມເທື່ອລະ 1000 ຕາແມັດເນາະ ບ່ອນໃດມີ ແລ້ວເຮົາກໍຍ້າຍໄປໃສ່ຈຸດທີ່ວ່າມັນມີວັດຊະພືດ ຫຼືມີແມງໄມ້ຫຼາຍຫັ້ນ ເອົາຢູ່ຫັ້ນອາທິດໜຶ່ງ ອາທິດທີສອງກໍຈຶ່ງຍ້າຍໄປຕໍ່ເນາະ ຫຼືວ່າເຮົາໄປສັງເກດວ່າ ໂອ້ 5-6 ມື້ມັນກະຈັດການເຂດພື້ນທີ່ດັ່ງກ່າວລະອຽດແລ້ວ ເຮົາກໍຍ້າຍໄດ້ເນາະ ຫຼືວ່າມັນບໍ່ທັນລະອຽດກໍປະໄວ້ 2 ອາທິດກໍໄດ້ເນາະ. ເຈົ້າ ອັນນັ້ນ ບັດນີ້ຂໍ້ທີສາມກໍຄືວ່າ ຢູ່ບ່ອນໃດລ້ຽງເປັດໄດ້ເນາະ ບ່ອນໃດສາມາດລ້ຽງເປັດໄດ້ ແມ່ນລ້ຽງໄດ້ ບໍ່ມີບັນຫາເດີ ຈະຢູ່ເຂດພາກເໜືອ ພາກໃຕ້ ພາກກາງຫຍັງກໍໄດ້ ເພາະວ່າສຳຄັນນີ້ເຮົາຕ້ອງເບິ່ງວ່າ ເຂົ້າຫັ້ນເນາະ ນາຫັ້ນມີນ້ຳບໍ່? ເຂົ້າຫັ້ນບໍ່ແມ່ນເຂົ້າພັນທີ່ວ່າເຂົ້າປີນະ ທີ່ມັນຕຶບໜາສູງເກີນໄປ. ຄັນມັນສູງເດ້ ເປັນຫຍັງເຮົາຈຶ່ງບໍ່ຢາກໃຫ້ເອົາມາໃຊ້? ເພາະວ່າເປັດເຮົາເຕັ້ນ ມັນຊິເຕັ້ນ ແລ້ວກໍແລ້ວນະ ອັນນັ້ນແຫຼະ. ຈັ່ງຊັ້ນອາກາດຮ້ອນອາກາດໜາວກໍລ້ຽງໄດ້ເດີ ບໍ່ມີຜົນກະທົບ ຂຶ້ນກັບເປັດແຕ່ລະທ້ອງຖິ່ນນັ້ນແຫຼະ ທີ່ວ່າເຮົາມີຢູ່ໃນຫັ້ນແມ່ນໂອເຄ ໃຊ້ໄດ້. ບັດນີ້ໂຕທີສີ່ ລ້ຽງໄດ້ແຕ່ຊຽງຂວາງບໍ່ ຫຼືລ້ຽງຢູ່ພື້ນທີ່ອື່ນໄດ້ບໍ່? ອັນນີ້ບໍ່ມີບັນຫາເດີ ລ້ຽງຢູ່ໃສກໍໄດ້ ຄືເຮົາວ່າກ່ຽວກັບພື້ນທີ່ຫັ້ນ ສຳຄັນເຮົາຕ້ອງໃຫ້ມີຂອບມີເຂດຫັ້ນ. ຄັນເຮົາບໍ່ລ້ອມຮົ້ວ ບໍ່ເຮັດຂອບເຂດໄວ້ ຮົ້ວກໍບໍ່ແມ່ນຕາໜ່າງຂຽວດອກ ໃສ່ກໍໄດ້ເນາະ ແລ້ວແຕ່ຄວາມສະດວກເຈົ້າ. ມີຫຍັງອີກບໍ່ນໍ? ໂດຍ ອ້າຍ ພໍດີວ່າອາຈານຖາວອນ ເຮົາມີອີກຄຳຖາມໜຶ່ງເນາະ. ໂດຍ ທີ່ຖາມມາຈາກຢູ່ໃນແຊັດບັອກ ກໍຄື ອັນນີ້ອາດຈະເປັນຂໍ້ແນະນຳເນາະ ຫຼືວ່າ ເຈົ້າ ເຈົ້າ ເປັນຂໍ້ແນະນຳເພີ່ມເຕີມ ເພາະວ່າເພິ່ນມີຄຳຖາມວ່າ ເພາະວ່າບາງຄອບຄົວເນາະ ເຮົາບໍ່ໄດ້ມີພື້ນທີ່ທີ່ວ່າທົ່ງນາກັບເຮືອນເຮົາຢູ່ໃກ້ກັນ ແລ້ວບັດນີ້ມັນຈະເກີດສິ່ງທ້າທາຍບໍ່ ເວລາທີ່ວ່າເຮົາຈະໄປເບິ່ງເປັດເຮົາຫັ້ນນະ ຫຼືວ່າມີວິທີແນະນຳແນວໃດແດ່? ໂຕນີ້ກໍສຳຄັນແຫຼະ ມັນກໍຕ້ອງມີ ຄືວ່າມີຂອບເຂດຫັ້ນແຫຼະເນາະ ກໍລະມີຮົ້ວຫັ້ນ ແຕ່ວ່າເລື່ອງເປັດນີ້ກໍມັນຈຸດອ່ອນໂຕນີ້ແຫຼະ ມັນຕ້ອງໄດ້ໄປໃກ້ຊິດເນາະ ຕິດຕາມອາການເລື່ອງສຸຂະພາບມັນ ແລ້ວກະທັງການໃຫ້ອາຫານ ກໍແມ່ນຢູ່ວ່າຢູ່ໃນທ້ອງນາ ທົ່ງນາເຮົາກໍມີອາຫານ ແຕ່ບາງຄັ້ງອາດຈະບໍ່ພຽງພໍ ເຮົາກໍຕ້ອງໄດ້ເສີມໃຫ້ເປັດຕື່ມ ແຕ່ວ່າການໃຫ້ອາຫານນີ້ກໍ ຖ້າໃຫ້ຫຼາຍກໍເຮັດໃຫ້ເປັດຂີ້ຄ້ານຄືກັນເນາະ. ຈັ່ງຊັ້ນເຮົາຕ້ອງມີຈຳນວນໃຫ້ຈຳກັດແດ່ ໃຫ້ຫຼາຍເກີນໄປກໍເຮັດໃຫ້ເປັດບໍ່ໄປຫາກິນເດ້ ຖ້າກິນນຳແຕ່ຄົນຄືກັນເນາະ. ຄ້າຍໆຄືເຮົາປູກຈິດສຳນຶກໃຫ້ເປັດ ໃຫ້ມັນຮູ້ ໃຫ້ຫາກິນແຕ່ຢ່າງນ້ອຍເນາະ ເວລາທີ່ວ່າ ແມ່ນໆໆ ໄປ ມັນກໍຈຶ່ງໄປຫາກິນຕາມທຳມະຊາດຂອງມັນ. ຢ້ານເປັດຫິວແລ້ວໄປເກືອຫຼາຍແລ້ວ ແລ້ວວ່າເປັດອັນຖ້ານອນກິນນຳແຕ່ຄົນເດ້ ຍິນສຽງໄປລະຮ້ອງຂຶ້ນໂລດເດ້ເນາະ. ຈັ່ງຊັ້ນເຮົາຕ້ອງພະຍາຍາມ ມີບາງຄອບຄົວຢູ່ໃນຊຽງຂວາງທີ່ເຂົາເຮັດຫັ້ນເນາະ ເປັດບໍ່ໄປຫາກິນຄືວ່ານະ ເຮັດແນວໃດ? ເຂົາເຈົ້າເອົາເຂົ້າໄປຫວ່ານໃຫ້ກ່ອນ ໄປຫວ່ານລົງທົ່ງນາໂດຍກົງເລີຍເນາະ ເພື່ອລໍ້ໃຫ້ມັນໄປ. ບັດນີ້ເຮັດເທື່ອໜຶ່ງສອງເທື່ອ ໄປເອງບັດນີ້ ຄິດວ່າຊິມີອາຫານ ໄປລໍ້ຊອກກິນເອງ ໄປສີບໄປຄົ້ນເອງເນາະ. ຈັ່ງຊັ້ນມັນຈຶ່ງເຮັດວຽກເນາະ. ໂອເຄ ແລ້ວມີເພີ່ມມາອີກຄຳຖາມໜຶ່ງອ້າຍ ຖືວ່າຫົວຂໍ້ນີ້ມີຄົນສົນໃຈຫຼາຍເນາະ. ມີອີກຄຳຖາມໜຶ່ງກໍຄືຕາມທີ່ວ່າອ້າຍນຳສະເໜີມາເບື້ອງຕົ້ນ ກໍຄືເຕັກນິກນີ້ເນາະ ແມ່ນເຮົາໄປທົດລອງຢູ່ແຂວງຊຽງຂວາງ ແລ້ວກໍມີຫຼາຍພື້ນທີ່ ຫຼາຍເປົ້າໝາຍທີ່ວ່າເຂົ້າຮ່ວມ ເພິ່ນກໍເລີຍຢາກຮູ້ວ່າເຕັກນິກທີ່ວ່າເຮົາໄປໃຫ້ຂໍ້ມູນຢູ່ທາງແຂວງຊຽງຂວາງ ຫຼືວ່າໄປຊ່ວຍຊາວບ້ານໃນການເຮັດນີ້ນະ ຊາວບ້ານເພິ່ນເຫັນດີໃນເຕັກນິກທີ່ວ່າເຮົາໄປນຳພາເຮັດບໍ່ເນາະ ຫຼືວ່າຊ່ວງທຳອິດທີ່ວ່າພວກອ້າຍລົງໄປໃຫ້ຂໍ້ມູນ ຫຼືວ່າທີ່ຈະລົງໄປຊ່ວຍເຫຼືອນີ້ ມີສິ່ງທ້າທາຍອີ່ຫຍັງບໍ່ເຈົ້າ? ເຈົ້າ ໂຕນີ້ກໍເປັນອັນສຳຄັນອັນໜຶ່ງເນາະ ທີ່ວ່າເຮັດແນວໃດຊິໃຫ້ມີຄວາມສົນໃຈຈາກຊາວບ້ານລະ ເຮົາກໍຕ້ອງມີໂຄສະນາ ມີເຜີຍແຜ່ໃຫ້ເຂົາເຈົ້າຮູ້ຈຸດດີຈຸດອ່ອນຂອງມັນ ແລະ ສຳຄັນແມ່ນຄອບຄົວເຂົາເຈົ້າມີພື້ນຖານໃນການລ້ຽງເປັດນີ້ມາແລ້ວເນາະ ຕ່າງແຕ່ເຮົາເອົາຈາກບົກລົງນາຊື່ໆເນາະ. ຈັ່ງຊັ້ນຄືເຮົາໄປເຮັດທຳອິດຢູ່ປີ 2023 ເຮັດຢູ່ບ້ານຄາຍມີແຕ່ຄອບຄົວດຽວເນາະ. ຫຼັງຈາກນັ້ນຖືວ່າໄດ້ຮັບຜົນດີ ເຮົາກໍໄດ້ເ ເອົາແຕ່ລະຊາວກະສິກອນແຕ່ລະເຂດມາແລກປ່ຽນບົດຮຽນເຊິ່ງກັນແລະກັນເນາະ. ໜຶ່ງ ເອົາຊາວກະສິກອນພາຍໃນບ້ານນັ້ນກ່ອນ, ສອງ ກໍເອົາຊາວກະສິກອນທີ່ອ້ອມບ້ານທີ່ວ່າໃກ້ຄຽງກັນຫັ້ນເນາະ ແລ້ວໂຕນີ້ເຂົາເຈົ້າຈະລົງໄປເຮັດເອງເນາະ ໂດຍເຮົາຊິໄປແນະນຳ ແຕ່ວ່າເຂົາເຈົ້າທຶນຮອນຕ່າງໆ ເຂົາເຈົ້າກໍເຮັດເອງ. ແຕ່ເຮົາໄປເຮັດໄຮ່ທຳອິດຄອບຄົວຕົວແບບ ມີແຕ່ເຮົາເອົາອຸປະກອນໃຫ້ ກໍຊິມີແນວພັນເປັດຫັ້ນ ແລ້ວກໍຕາໜ່າງລ້ອມຫັ້ນເນາະ ເລື່ອງຕ່າງໆ ເຂົາເຈົ້າກໍປະກອບເອງ. ຫຼັງຈາກປີຕໍ່ມາ ເຂົາເຈົ້າກໍຂະຫຍາຍກັນເອງເນາະ ກໍຊິບໍ່ເປັນບັນຫາ ແຕ່ວ່າສຳຄັນຕ້ອງເຮັດໃຫ້ເຂົາເຈົ້າໄດ້ເຫັນກ່ອນ ໄດ້ອະທິບາຍ ໄດ້ໂຄສະນາໜ້ອຍໜຶ່ງຫັ້ນແຫຼະ ຈຶ່ງໄດ້ເຫັນເນາະ ເຈົ້າ. ແລ້ວກໍທັງເປັນຈຸດທີ່ວ່າເປັນບັນຫາຂອງເຂົາແທ້ໆ ເລື່ອງອັນສັດຕູພືດນີ້ເນາະ ແລ້ວເຂົາເຈົ້າຈະເຫັນຜົນດີທີ່ສຸດເນາະ. ຄັນວ່າບ່ອນທີ່ບໍ່ມີ ກໍຄືວ່າແລ້ວ ມັນບໍ່ຈຳເປັນ ເຂົາເຈົ້າກໍບໍ່ຢາກເຮັດຫັ້ນແຫຼະເນາະ. ແຕ່ເຮົາຕ້ອງໄດ້ເບິ່ງວ່າເງື່ອນໄຂເໝາະສົມ ຄືເຮົາວ່າເລືອກສະຖານທີ່ບ່ອນເຮົາຊິປ່ອຍທຳອິດນະ ຕ້ອງບ່ອນທີ່ເປັນວິກິດການທາງດ້ານອັນນ່າ ສັດຕູພືດ ຫຼືວ່າວັດຊະພືດແທ້ໆເນາະ ເຈົ້າ. ໂອເຄເນາະ ຫຼັກໆກໍຄືແມ່ນໃຫ້ເຂົາເຈົ້າເຫັນຄວາມສຳຄັນ ແລ້ວກະສິ່ງທີ່ວ່າມັນຈະໄປແກ້ໄຂບັນຫາໃຫ້ ທີ່ວ່າມັນກຳລັງເກີດຢູ່ຫັ້ນເນາະ. ແນ່ນອນວ່າປີທຳອິດ ການສ້າງຄວາມເຂົ້າໃຈໃຫ້ກັບຜູ້ທີ່ວ່າຈະເປັນຄອບຄົວຕົວແບບບໍ່ ຫຼືວ່າຜູ້ຈະປະຕິບັດນຳເຮົາບໍ່ ມັນອາດຈະມີສິ່ງທ້າທາຍ ຫຼືວ່າການພະຍາຍາມສົ່ງຂໍ້ມູນຂອງເຮົາກໍຕ້ອງລະອຽດ ເພື່ອວ່າໃຫ້ເຂົາເຈົ້າເຂົ້າໃຈໃນສິ່ງທີ່ວ່າເຮົາຈະເຮັດຫັ້ນ. ແຕ່ຖືວ່າກໍເປັນ ເອີ້ນວ່າຫຍັງ ປະສົບຜົນສຳເລັດພໍສົມຄວນເນາະ ເພາະວ່າປີຕໍ່ມາຊາວບ້ານເຂົາເຈົ້າກໍເຫັນຄວາມສຳຄັນ ແລະເຂົາເຈົ້າກໍນຳເອົາຄວາມຮູ້ທີ່ວ່າເຮົາໄປໃຫ້ ກໍໄປຜັນຂະຫຍາຍຕໍ່ຢູ່ໃນພື້ນທີ່ຂອງເຂົາເຈົ້າຫັ້ນ. ແລ້ວອັນ ດຽວຂໍອະນຸຍາດອີກບາດໜຶ່ງເນາະອ້າຍ ເພາະວ່າມີຜູ້ເຂົ້າຮ່ວມເຮົາມາຈາກແຂວງຊຽງຂວາງຄືກັນ ເພິ່ນອອນລາຍມາຈາກແຂວງຊຽງຂວາງ. ບາງທີເພິ່ນອາດຈະນຳເຮົາບໍ່ທັນເນາະ ວ່າພື້ນທີ່ທີ່ວ່າອ້າຍໄປຊ່ວຍເຫຼືອຢູ່ ຫຼືວ່າໄປໃຫ້ຄຳແນະນຳຢູ່ທາງແຂວງຊຽງຂວາງເຮົາມີຈັກເມືອງອ້າຍ? ສາມເມືອງເນາະ ກໍຊິມີເມືອງແປກ ເມືອງຄຳ ແລ້ວກໍເມືອງພູກູດ. ເມືອງແປກທີ່ອ້າຍເວົ້າກີ້ແມ່ນບ້ານຄາຍບໍ່? ມີທັງບ້ານຄາຍ ບ້ານໂຕນ ແລ້ວກໍອັນນ່າ ມີສອງບ້ານເນາະ ຢູ່ອັນນ່າ ເມືອງແປກຫັ້ນ ແລ້ວກໍຢູ່ເມືອງຄຳນີ້ມີຫຼາຍບ້ານ ນັບແຕ່ບ້ານຊາຍ ນາດູ ບ້ານອີ່ຫຍັງ ບ້ານແລະ ແລະດໍເນາະ ແລ້ວກໍອອກໄປທາງອັນນ່າ ເມືອງອີ່ຫຍັງ ເອີ້ນບ້ານ ມີອັນນ່າ ບ້ານແລ້ງເນາະ ມີສາມສີ່ບ້ານນີ້ລະ ຢູ່ອັນບ້ານແລ້ງຫັ້ນ. ໂອເຄ ຖືວ່າມີ ພູກູດນີ້ເຮົາເອົາໄປຢູ່ເມືອງເສັງເນາະ ບ້ານເມືອງເສັງຫັ້ນ. ສັງສັນຢູ່ບ້ານເມືອງເສັງ ເຂົາກໍຍັງຮັກສາແນວພັນເປັດໄວ້ໄປຮອດປັດຈຸບັນນີ້ ສືບຕໍ່ເນາະ ຖືວ່າໄຂ່ດີຫຼາຍວ່າຊັ້ນ. ແລ້ວກໍທັງຊ່ວຍໃນການປ້ອງກັນສັດຕູພືດໃຫ້ໄດ້ດີເນາະ. ໂດຍ ຂອບໃຈອ້າຍ. ສຳລັບຜູ້ທີ່ອັນ ຈາກຄຳຖາມທອງເພັດເນາະ ເພິ່ນກໍຢູ່ແຂວງຊຽງຂວາງ ຖືວ່າຖ້າວ່າທອງເພັດຢູ່ໃກ້ເມືອງໃດຂອງແຂວງຊຽງຂວາງເນາະ ຫຼືວ່າສົນໃຈຢາກໄດ້ເບີຕິດຕໍ່ ທີ່ວ່າຢາກໄປເບິ່ງພື້ນທີ່ທີ່ວ່າອ້າຍເພິ່ນເຄີຍໄປໃຫ້ຄຳຊ່ວຍເຫຼືອ ໃຫ້ອັນຄຳແນະນຳເນາະ ກໍສາມາດຕິດຕໍ່ຫາພວກເຮົາໄດ້ເນາະ ເພື່ອວ່າຈະເປັນການສະດວກໃນການປະສານງານ ຫຼືວ່າທອງເພັດຈະໄດ້ລົງໄປຮຽນຮູ້ ຫຼືວ່າແລກປ່ຽນກັບຜູ້ທີ່ວ່າເຂົາເຈົ້າໄດ້ປະຕິບັດຕົວຈິງຢູ່ທາງແຂວງຊຽງຂວາງຫັ້ນ. ໂອເຄ ຢູ່ໃນທັງ 22 ທ່ານຜູ້ເຂົ້າຮ່ວມຂອງພວກເຮົາເນາະ ມີຄຳຖາມ ຫຼືວ່າມີຈຸດໃດຢາກແລກປ່ຽນ ຫຼືວ່າແນະນຳເພີ່ມເຕີມບໍ່ເຈົ້າ? ຫຼືວ່າແຕ່ລະທ່ານເນາະ ເຄີຍມີປະສົບການໃນການລ້ຽງເປັດໃນນາເຂົ້າ ຫຼືວ່າລ້ຽງປາໃນນາເຂົ້າທີ່ຜ່ານມາ ຢາກມາແບ່ງປັນ ຫຼືວ່າໃຫ້ຄວາມຮູ້ແລກປ່ຽນນຳກັນ ກໍສາມາດຮ່ວມສົນທະນານຳກັນໄດ້ເລີຍເດີ ຫຼືວ່າເຕັກນິກທີ່ອ້າຍຈັນທະວອນເພິ່ນມາໃຫ້ມື້ນີ້ເນາະ ມີຈຸດໃດທີ່ວ່າເຮົາຍັງມີຄຳຖາມ ເຮົາກໍສາມາດແລກປ່ຽນນຳກັນໄດ້ເຈົ້າ. ຄິດອອກເອົາຕາມຫຼັງກໍໄດ້ ເປັນຫຍັງເດີ. ໂດຍ ສະບາຍດີ. ເຈົ້າ. ໂດຍ ສະບາຍດີອ້າຍ ອັນ ຕາມທີ່ອັນໄດ້ຟັງການບັນຍາຍຂອງອ້າຍເນາະ ກໍຄືວ່າອັນທີ່ອ້າຍເວົ້າວ່າການລ້ຽງເປັດໃນນາເຂົ້ານີ້ ມັນກໍອາດຈະບໍ່ເໝາະສົມສຳລັບອັນນາຫວ່ານແມ່ນບໍ່ອ້າຍ? ໂດຍ. ໂດຍ ແລ້ວຖ້າວ່າເນາະອ້າຍເນາະ ຖ້າວ່າອັນນ້ອງຢາກລ້ຽງແທ້ໆຫັ້ນນະ ສຳລັບນາຫວ່ານນີ້ ອ້າຍມີຄຳແນະນຳຈັ່ງໃດບໍ່ ຫຼືວ່າທີ່ຜ່ານມາເຮົາເຄີຍອັນໄດ້ລອງເຮັດໃສ່ນາຫວ່ານແລ້ວບໍ່ຫັ້ນນະ ຢາກ ໃຫ້ອ້າຍແນະນຳໜ້ອຍໜຶ່ງ ເພາະວ່ານ້ອງສົນໃຈຢາກລ້ຽງເປັດໃນນາເຂົ້ານີ້ ເຊິ່ງວ່ານານ້ອງນີ້ເປັນນາຫວ່ານຫັ້ນນະ ກໍເລີຍວ່າຢາກໄດ້ຄຳແນະນຳເພີ່ມເຕີມ. ໂດຍ ເພາະວ່າພື້ນທີ່ໜ້າບ້ານເນາະ ເຮົາກໍໄດ້ທົດລອງມາແລ້ວ ຖືວ່າບໍ່ໄດ້ຮັບຜົນດີປານໃດ ເພາະວ່າໜ້າບ້ານນີ້ມັນຈະ ມັນຫວ່ານ ໂດຍ ມັນຫວ່ານ ມັນມີສອງແບບຫວ່ານເນາະ ໜຶ່ງຫວ່ານ ໂດຍ ດ້ວຍມືຄົນເຮົາມັນຈະຕຶບຫຼາຍເນາະ ຄັນວ່າໂຕໜຶ່ງເຂົາເອີ້ນວ່າຍອດ ໂຕຍອດເປັນແຖວນີ້ໂອເຄ ລ້ຽງໄດ້ ແຕ່ວ່າໂຕຫວ່ານນີ້ບໍ່ຢາກແນະນຳໃຫ້ນຳໃຊ້ເນາະ ເພາະວ່າເປັດມັນບໍ່ມີບ່ອນຊິຍ່າງຊິໄປ ເຮັດໄປມາທຳລາຍເຂົ້າເຮົາຊ້ຳເນາະ ຖ້າແມ່ນແທ້ໆແມ່ນບໍ່ເໝາະສົມເນາະ. ໂດຍ ເຈົ້າ ໂດຍ ຂອບໃຈອ້າຍ. ຂ້າພະເຈົ້າມີ ສ່ວນຫຼາຍຈະລ້ຽງປາໃນນາເຂົ້ານີ້ ອ້າຍຄິດວ່າຈະມີຜົນກະທົບຕໍ່ສັດລ້ຽງໃນນາເຂົາເຈົ້າບໍ່? ໂດຍສະເພາະແມ່ນໂຕປານີ້ແຫຼະ ເພາະວ່າເປັນມູນລະຄ່າໜຶ່ງທີ່ດີໃຫ້ກັບການ ຄຽງຄູ່ກັບການປູກເຂົ້າຂອງເຂົາເຈົ້ານະ. ເຈົ້າ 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 ແຕ່ເຮົາກໍຕ້ອງໄດ້ເບິ່ງເນາະ ຄັນວ່າລ້ຽງປາແລ້ວບໍ່ເໝາະສົມປານໃດຕໍ່ກັບການລ້ຽງເປັດໃສ່ເນາະ ເພາະວ່າປາກໍບໍ່ມີຄວາມສຸກເດ້ ເປັດມັນກໍໄປຢູ່ຕະຫຼອດເນາະ ເຮັດໄປມາ ເປັດກັບປາລະເປັນສັດຕູ ບໍ່ຄວນລ້ຽງເປັດໃສ່ ປາຫັ້ນຊິບໍ່ມີເວລາຊິໄປຊອກຢູ່ຫາກິນ ເຮັດໄປມາລະເປັດຊິໄລ່ແຕ່ປາ ປາບໍ່ມີບ່ອນເວລາຊິໄປຊອກຫາກິນເນາະ ຖ້າແທ້ມັນບໍ່ເໝາະສົມໂຕນີ້ເນາະ. ໂດຍ ໂດຍ ຄວນແຍກກັນອອກ ຕ້ອງເປັນເຂດທີ່ບໍ່ສາມາດລ້ຽງປາໄດ້ເນາະ. ແມ່ນ ປາມັນມີຜົນປະໂຫຍດອັນໜຶ່ງແລ້ວເນາະ ຄັນເຮົາໄປເປັດໄປໃສ່ອີກ ມັນຊິເປັນຄູ່ກໍລະນີກັນເດ້. ເຈົ້າ ເຈົ້າ ຂອບໃຈອ້າຍ. ເຈົ້າ. ໂດຍ ແຕ່ລະທ່ານມີຄຳຖາມ ຫຼືວ່າຢາກແລກປ່ຽນຫຍັງເພີ່ມເຕີມບໍ່ເຈົ້າ? ສາມາດພິມຢູ່ໃນແຊັດບັອກພວກເຮົາມາໄດ້ເລີຍເດີ ຫຼືວ່າສາມາດຍົກສະຕິກເກີ ຍົກມືເລີຍເນາະ ພວກເຮົາຈະໄດ້ຮູ້ວ່າທ່ານມີຄຳຖາມ ຫຼືວ່າຕ້ອງການຄຳແນະນຳເພີ່ມເຕີມ. ເພາະວ່າຫົວຂໍ້ນີ້ກໍຖືວ່າເປັນການທີ່ວ່າເພິ່ນປະຕິບັດຕົວຈິງເນາະ ແລ້ວກໍເປັນເຕັກນິກທີ່ວ່າເພິ່ນໄດ້ ເອີ້ນວ່າຫຍັງ ເອີ້ນວ່າເປັນການຈົດມາຈາກການປະຕິບັດຕົວຈິງເນາະ ການທົດລອງ ການເຮັດມາ ການໃຊ້ໄລຍະເວລາເປັນປີເນາະ ເພື່ອຈະໄດ້ເຕັກນິກນີ້ມາເນາະ. ຖ້າວ່າມີຄຳຖາມ ຫຼືວ່າຢາກແລກປ່ຽນເພີ່ມເຕີມ ກໍສາມາດຖາມກັບເພິ່ນໄດ້ເລີຍເນາະ ຫຼືວ່າຖ້າຕອນນີ້ຍັງຄິດບໍ່ອອກ ຫຼືວ່າຍັງບໍ່ທັນມີຄຳຖາມເນາະ ກໍສາມາດພິມຢູ່ທາງແຊັດບັອກພວກເຮົາໄວ້ໄດ້ ຫຼືວ່າພິມເຂົ້າທາງເຟສບຸກພວກເຮົາ ຫຼືວ່າທາງກຸ່ມວັອດແອັບພວກເຮົາກໍໄດ້ເຊັ່ນດຽວກັນ. ທາງພວກເຮົາກັບອາລິເຊຍກໍຈະເປັນສ່ວນກາງເນາະ ໃນການປະສານງານ ແລ້ວກໍຊອກຫາຂໍ້ມູນມາແນະນຳໃຫ້ແຕ່ລະທ່ານ. ສຳລັບຫົວຂໍ້ການລ້ຽງເປັດໃນນາເຂົ້າ ທຸກທ່ານມີຄຳຖາມເພີ່ມເຕີມບໍ່ເນາະ? ຖ້າວ່າບໍ່ມີ ລົບກວນຍົກສະຕິກເກີ ຍົກໂປ້ຂຶ້ນໃຫ້ນ້ອງແດ່ເນາະ ເພາະວ່ານອກຈາກມື້ນີ້ທີ່ວ່າພວກເຮົາມາຮັບຟັງຫົວຂໍ້ການລ້ຽງເປັດໃນນາເຂົ້າແລ້ວ ເຮົາກໍຍັງຈະມີອີກໜຶ່ງເຊັກຊັນທີ່ວ່າສຳຄັນ ກໍຄືເຮົາຈະມາແນະນຳໃຫ້ແຕ່ລະທ່ານຮູ້ຈັກກັບແຫຼ່ງຄວາມຮູ້ທາງອອນລາຍຂອງອາລິເຊຍພວກເຮົາ ເຊິ່ງແຕ່ລະທ່ານອາດຈະໄດ້ຄົ້ນຫາເອກະສານຕາມເວັບໄຊ ຫຼືວ່າຕາມຫ້ອງສະໝຸດຕ່າງໆເນາະ. ອັນນີ້ກໍເປັນສິ່ງທ້າທາຍໃນການຊອກຫາຂໍ້ມູນ ແຕ່ມື້ນີ້ເອງພວກເຮົາຈະພາມາຮູ້ອີກຊ່ອງທາງໜຶ່ງ ໃນການຊອກຫາຂໍ້ມູນທາງອອນລາຍກ່ຽວກັບການເຮັດກະສິກຳ ຫຼືວ່າເຕັກນິກຕ່າງໆເນາະ. ນອກຈາກນີ້ແລ້ວເນາະ ພວກເຮົາກໍຍັງມີຂໍ້ມູນຂອງຜູ້ຊ່ຽວຊານ ບໍ່ສະເພາະເຈາະຈົງແຕ່ປະເທດລາວ ກໍຄືຈະແມ່ນສາມປະເທດທີ່ຢູ່ໃນພາກພື້ນແມ່ນ້ຳຂອງພວກເຮົາ ກໍຄືຈະມີຫວຽດນາມ, ກຳປູເຈຍ ແລະກະລາວ. ເຊິ່ງວ່າໜ້າຕາຂອງເວັບໄຊ Knowledge Hub ຂອງພວກເຮົາຈະເປັນແນວໃດນັ້ນ ດຽວພວກເຮົາຈະໄປເບິ່ງນຳກັນ. ແຕ່ວ່າຖ້າດຽວນ້ອງເຫັນມາເບິ່ງກ່ອນເນາະວ່າຢູ່ໃນຄຳຖາມພວກເຮົາມີຫຍັງເພີ່ມເຕີມບໍ່. ໂອເຄເນາະ ແຕ່ລະທ່ານກໍບອກວ່າຢາກໄດ້ຄູ່ມື ຫຼືວ່າຢາກໄດ້ເອກະສານເນາະ. ແນ່ນອນວ່າພວກເຮົາມີຄູ່ມືແມ່ນບໍ່ ອາຈານຖາວອນ ທີ່ວ່າພວກເຮົາເຮັດເປັນເຕັກນິກອອກມາເປັນໂບຣຊົວເນາະ ມີທັງອອນລາຍ ແລ້ວກໍອອບລາຍແມ່ນບໍ່? ໂດຍ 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 ມີແລ້ວ. ແມ່ນເນາະ ເພິ່ນມີຄູ່ມືທີ່ວ່າເປັນເອກະສານເນາະ ດຽວພວກເຮົາຈະສົ່ງໃຫ້ຢູ່ທາງ WhatsApp ເນາະ ຫຼືວ່າຢູ່ທາງ Facebook Page ຫຼືບໍ່ສະນັ້ນທຸກຄົນກໍສາມາດເຂົ້າໄປດາວໂຫຼດເອົາຢູ່ໃນ Knowledge Hub ຂອງເຮົາໄດ້ ພວກເຮົາຈະໄປອັບໂຫຼດລົງໃຫ້ເນາະ ເຊິ່ງວ່າຈະມີທັງສອງສະບັບ ທັງພາສາລາວ ແລ້ວກໍພາສາອັງກິດເລີຍ ທີ່ທຸກທ່ານສາມາດເຂົ້າຄົ້ນຫາຂໍ້ມູນໄດ້. ອັນນັ້ນກໍຈະເປັນແບບບຣີຟສັ້ນໆເລີຍເນາະ ອາຈານຖາວອນ ເປັນເນື້ອໃນໃຈຄວາມຫຼັກໆເລີຍ ທັງເຕັກນິກ ທັງ ວິທີການຕ່າງໆ ມັນກໍຈະຢູ່ໃນຫັ້ນເບິດເລີຍ. ເອົາວິທີການໃຫ້ລ້ວນໆເລີຍ ຢູ່ຄູ່ມື ຢູ່ອັນແຜ່ນພັບກໍມີເນາະ ເປັນພາສາລາວຍັງມີໝົດລະ. ທານີເຊຍເຮົາສັງລວມໃນຄັງຂໍ້ມູນໝົດລະເນາະ. ເປັນແນວໃດລະ? ໂອເຄ ເພາະວ່າຕອນນີ້ທຸກຄົນກໍຖືວ່າໃຫ້ຄວາມສົນໃຈ ແລ້ວກໍມີການສອບຖາມກັນຫຼາຍເນາະ ແລ້ວບັດນີ້ເພິ່ນກໍບອກວ່າ ສຸດທ້າຍນີ້ກໍແມ່ນຢາກໃຫ້ເຮົາສົ່ງແຜ່ນຂໍ້ມູນເນາະ ທີ່ວ່າເປັນເຕັກນິກໃຫ້ ເຊິ່ງວ່າທາງທີມງານພວກເຮົາໄດ້ສົ່ງໃຫ້ຢູ່ທາງແຊັດບັອກແລ້ວເດີ ທຸກຄົນສາມາດດາວໂຫຼດໄດ້ເລີຍ. ໂດຍ ຕໍ່ໄປຂໍມອບເວທີໃຫ້ອາຈານໂຕ້ເລີຍເຈົ້າ. ເຈົ້າ ເຈົ້າ ຂອບໃຈ ຂອບໃຈ. ເຈົ້າ ເຈົ້າ ເປັນຈັ່ງໃດເນາະ ຖືວ່າຖ້າທ່ານໃດຍັງມີຄຳຖາມ ຫຼືຍັງມີ ອັນນ່າ ເອີ້ນວ່າຂໍ້ສົນໃຈ ກໍສາມາດ ອັນນ່າ ທະຍອຍພິມເຂົ້າມາໃນບ່ອນຊ່ອງແລກປ່ຽນຄວາມຄິດເຫັນນີ້ເນາະ ໄດ້ຕະຫຼອດເວລາ. ແຕ່ວ່າອັນດັບຕໍ່ໄປ ຂ້າພະເຈົ້າຊິໄດ້ນຳສະເໜີເວັບເນາະວ່າ ເວັບໄຊເຮົານີ້ເປັນແນວໃດ ແລ້ວກໍມີໜ້າຕາແນວໃດ ທ່ານສາມາດຊອກຄົ້ນຂໍ້ມູນຫຍັງແດ່ໄດ້ໃນໜ້າຕ່າງດັ່ງກ່າວ ຫຼືເວັບໄຊດັ່ງກ່າວນີ້. ເຈົ້າ ອັນນ່າ ເບິ່ງກັນເດີ ຂໍອະນຸຍາດແຊ. ເຊິ່ງວ່າເວັບໄຊຂອງພວກເຮົານີ້ເຫັນບໍ່ເນາະ? ຂຶ້ນບໍ່? ສຸຕິມາ ເຫັນຂຶ້ນບໍ່? ໂດຍ ໄດ້ແລ້ວອາຈານ ຂຶ້ນແລ້ວ. ໂອເຄ ອາດຈະຊ້າໜ້ອຍໜຶ່ງ ຄ່ອຍໆໄປ. ເຈົ້າ ສຳລັບເວັບໄຊຂອງພວກເຮົາເນາະ ເປັນແຫຼ່ງ ຫຼືວ່າເປັນຖານຂໍ້ມູນທີ່ລວບລວມເອົາວຽກງານກະສິກຳ ສິ່ງແວດລ້ອມໄວ້ຢູ່ໃນນີ້ເນາະ ເປັນຕົ້ນວ່າເລື່ອງ agroecology ທີ່ວ່າການກະສິກຳທີ່ເປັນມິດກັບສິ່ງແວດລ້ອມນີ້ ເຊິ່ງມີຫຼາກຫຼາຍຫົວຂໍ້ ແລ້ວກໍມີທັງໝົດຢູ່ຫ້າພາສາເນາະ ມີພາສາກຳປູເຈຍເນາະ ເພາະເຮົາ ອາລິເຊຍເຮົາຢູ່ໃນຫຼາຍປະເທດ ສະເພາະລະແມ່ນມີພາສາລາວ ແລະ ພາສາອັງກິດເນາະ ທີ່ພວກເຮົາສາມາດເຂົ້າເຖິງໄດ້ວ່າຊັ້ນຊະ. ໃນນີ້ ດ້ານກະສິກຳຕ່າງໆເນາະ ເຮົາສາມາດເຂົ້າມາເລືອກ ເຂົາເອີ້ນວ່າຫຍັງ ຄົ້ນຄວ້າ ຫຼືວ່າຄົ້ນຫາຂໍ້ມູນທີ່ເຮົາຕ້ອງການ ການປູກ ການລ້ຽງສັດບໍ ຫຼືວ່າການເຮັດ ອັນນ່າ ຖ່ານ ເຮັດຝຸ່ນບົມຕ່າງໆ ມັນກໍຊິມີຢູ່ໃນນີ້ເນາະ. ເຫັນບໍ່ ຕົວຢ່າງວ່າເຕົາເຜົາອະເນກປະສົງ ຖ່ານຊີວະພາບເນາະ ໄບໂອຊາ ແລ້ວກໍນ້ຳສົ້ມຄວັນໄມ້ຈັ່ງຊີ້ເນາະ ຫຼືວ່າສາມາດເລືອກໄດ້ເລີຍເນາະ ການຜະລິດສະໝຸນໄພໄລ່ແມງໄມ້ຈັ່ງຊີ້ ທ່ານສາມາດເຂົ້າມາເລືອກເບິ່ງເນາະ. ບັດນີ້ໃນນີ້ແມ່ນຂໍ້ມູນເຈາະເລິກເນາະ ແລ້ວກໍມີການ ມີແຖບຂໍ້ມູນໃຫ້ສາມາດເລືອກໄດ້ວ່າ ຊິຄົ້ນຫາຫຍັງ ປະເພດຂໍ້ມູນແບບເຈາະເລິກແບບໃດ ຂອງປະເທດໃດ ຂອງລາວ ຂອງອີ່ຫຍັງ ເຈົ້າ ເລືອກເບິ່ງເອົາ ເບິ່ງກ່ອນເດີເນາະ ວ່າ ແລ້ວຢູ່ໃນໝວດໝູ່ອີ່ຫຍັງເນາະ ມີແຕ່ເຮົາສາມາດຄລິກເຂົ້າໄປໄດ້ເນາະ ຕົວຢ່າງວ່າເລືອກປະເທດເປັນຂອງລາວບໍ ຂອງອີ່ຫຍັງແລ້ວແຕ່ເນາະ ຫຼື ອັນນ່າ ຊິເປັນການຄຸ້ມຄອງຊັບພະຍາກອນທຳມະຊາດບໍ ການຄຸ້ມຄອງນ້ຳບໍ ຈັດການແນວພັນບໍ ການຮ່ວມມື ຫຼືວ່າຄວາມຮູ້ຄຸນຄ່າອີ່ຫຍັງ ສະພາບອາກາດ ແລ້ວກະຄຸນນະພາບດິນບໍ ໂອ້ຍ ຫຼາຍຢ່າງເນາະ ສາມາດ ທ່ານສົນໃຈຕົວໃດ ສາມາດເຂົ້າມາເລືອກເບິ່ງໄດ້ເນາະໃນນີ້. ແລ້ວສຳຄັນເນາະ ມັນກະຊິມີອັນນັ້ນແຖບຕໍ່ໄປ ເຂົາເອີ້ນວ່າຫ້ອງສະໝຸດເນາະ ໃນນີ້ກະຊິມີເລື່ອງຂອງແຜ່ນພັບບໍ ຫຼືວ່າຂໍ້ມູນຕ່າງໆ ຂໍອະນຸຍາດເນາະ ເນັດຢາກຊ້າໜ້ອຍໜຶ່ງ. ແປັບໜຶ່ງເດີ. ໂອ້ໂອ້ ເອົາກັບໄປກ່ອນ. ເນັດບໍ່ໄວຄືໃຈເຮົາເນາະ. ແລະ ພິເສດທີ່ຢາກແນະນຳຕອນນີ້ເນາະ ແມ່ນເລື່ອງຂອງຜູ້ຊ່ຽວຊານເນາະ ຖ້າທ່ານໃດມີຄວາມຮູ້ຄວາມສາມາດດ້ານໃດດ້ານໜຶ່ງເນາະ ຫຼືວ່າ ອັນນ່າ ສະເພາະດ້ານໃດດ້ານໜຶ່ງຫັ້ນ ສາມາດເອົາຂໍ້ມູນເຈົ້າຂອງ ຫຼືວ່າເອົາຂໍ້ມູນກ່ຽວກັບຕົວເອງຫັ້ນນະ ລົງເຂົ້າໃນນີ້ເນາະ ເຊິ່ງວ່າຜູ້ອື່ນ ຫຼືວ່າຜູ້ທີ່ສົນໃຈຈາກຕ່າງປະເທດ ຫຼືວ່າຜູ້ທີ່ສົນໃຈໃນພາກພື້ນ ເຮົາສາມາດເຂົ້າມາເລືອກເຟັ້ນໄດ້ວ່າ ໂອ້ ໃນປະເທດລາວມີທ່ານໃດແດ່ທີ່ເປັນຊ່ຽວຊານ ແລ້ວກະເປັນຊ່ຽວຊານດ້ານໃດ ຖ້າເພິ່ນຫາກສົນໃຈ ຫຼືວ່າຢາກເຮັດເລື່ອງຂອງການວິໄຈຮ່ວມ ຫຼືວ່າເຮັດອີ່ຫຍັງຕ່າງໆຮ່ວມກັນ ເພິ່ນກໍຈະສາມາດຕິດຕໍ່ direct ຫາຊ່ຽວຊານດັ່ງກ່າວຫັ້ນໄດ້ເນາະ. ຄືໃນນີ້ກໍຊິມີຊ່ຽວຊານຂອງປະເທດທີ່ວ່າເພິ່ນລົງຫຼາຍໆກວ່າໝູ່ ຕອນນີ້ແມ່ນຫວຽດນາມເນາະ ເພິ່ນລົງຫຼາຍກວ່າໝູ່ ຮອງລົງມາກໍມີກຳປູເຈຍ ແລະ ລາວເຮົາກໍມີບໍ່ຫຼາຍປານໃດເນາະ ຍັງໜ້ອຍໜຶ່ງວ່າຊັ້ນຊະ. ກະຊັ້ນນັ້ນແລ້ວ ຂ້າພະເຈົ້າກໍເລີຍວ່າສົນໃຈຢາກໃຫ້ ອັນນ່າ ບັນດາທ່ານເນາະ ຜູ້ທີ່ມີຄວາມຊ່ຽວຊານ ອາດຊິເປັນ ສົ່ງໃຫ້ ອັນນ່າ ຊ່ຽວຊານໃນດ້ານກະສິກຳ, ດ້ານສິ່ງແວດລ້ອມ, ດ້ານປ່າໄມ້, ດ້ານເສດຖະສາດຕ່າງໆເນາະ ສາມາດເຂົ້າມາ ອັນນ່າ ບັນຈຸຂໍ້ມູນເຈົ້າຂອງເນາະ ຢູ່ໃນນີ້. ຄືຕົວຢ່າງນີ້ ສ່ວນຫຼາຍແມ່ນ ອັນນ່າ ທາງຫວຽດນາມເນາະ ມີພະມ້າແດ່ ມີຫວຽດນາມແດ່ ມີກຳປູເຈຍແດ່ເນາະ ທີ່ໄດ້ລົງມາແລ້ວເນາະ ວ່າເພິ່ນຊ່ຽວຊານດ້ານໃດ ແລ້ວເພິ່ນເຮັດຫຍັງແດ່. ແລ້ວຖ້າວ່າ CV ຫຼືວ່າຂໍ້ມູນຂອງເຮົາຫັ້ນ ຖ້າວ່າຜູ້ອື່ນ ຫຼື ຄືລາວເຮົາຕອນນີ້ກໍມີແຕ່ ດຣ. ໄຊວິເສນເນາະ ຈາກຄະນະກະເສດສາດ ເຊິ່ງວ່າເພິ່ນຫັ້ນຊ່ຽວຊານເລື່ອງໂພຊະນາການ ແລະ ສຸຂະພາບ ແລ້ວກໍສຸຂະພາບຂອງສັດເນາະ. ອັນນີ້ກໍແມ່ນອີກທ່ານໜຶ່ງເນາະ ທີ່ໄດ້ມາລົງຢູ່ໃນນີ້ແລ້ວ. ແລ້ວກໍຄົນລາວ ເຊື່ອວ່າຄົນລາວເຮົາກໍຫຼາຍໆທ່ານອາດຈະເກັ່ງ ແຕ່ວ່າຍັງບໍ່ທັນໄດ້ເຂົ້າເຖິງຂໍ້ມູນດັ່ງກ່າວນີ້ ແລ້ວກໍຍັງບໍ່ທັນໄດ້ມາລົງທະບຽນເທື່ອເນາະ. ຕົວຢ່າງອັນນີ້ກໍແມ່ນໝູ່ຂ້າພະເຈົ້າເອງເນາະ ຕວນ ວູດິງ ນີ້ກໍຊ່ຽວຊານເລື່ອງນະໂຍບາຍສະໜັບສະໜູນ ແລ້ວກໍສະພາບອາກາດເນາະ ເພິ່ນຈົບຈາກ ເປັນແບບນີ້ເນາະ ສຳລັບ ອັນນ່າ ເວັບໄຊເຮົາເນາະ. ບັດນີ້ທ່ານສາມາດເຂົ້າໄດ້ແນວໃດເນາະ? ທ່ານສາມາດ ອັນນ່າ ດຽວພວກເຮົາເອົາລົງໃນກຸ່ມນີ້ໃຫ້ເນາະ ວ່າລິງມັນເປັນແນວໃດເນາະ. ເຈົ້າ. ແລ້ວກໍນອກຈາກເລື່ອງຂອງຊ່ຽວຊານແລ້ວ ມັນກໍຊິມີຖານຂໍ້ມູນຕ່າງໆເນາະ ທີ່ສາມາດເຂົ້າເບິ່ງໄດ້ງ່າຍເນາະ ກໍເລືອກໄດ້ເລີຍ. ຕົວຢ່າງອັນນີ້ແຫຼະເນາະ ກໍຄລິກເປັນພາສາລາວກ່ອນເນາະ ຫຼື ເຈົ້າ ອັນນີ້ກໍແມ່ນ ອັນນ່າ ເອີ້ນວ່າເວັບໄຊເນາະ ຂອງ Alicia Knowledge Hub ຫຼືວ່າຄັງຄວາມຮູ້ຂອງ Alicia ຂອງພວກເຮົາເນາະ. ຖ້າທ່ານໃດສົນໃຈກໍສາມາດເຂົ້າຢ້ຽມຊົມ ຫຼືວ່າມີຂໍ້ໃດທີ່ຍັງບໍ່ທັນເຂົ້າໃຈ ຫຼືວ່າຢາກສອບຖາມເພີ່ມເຕີມ ກໍສາມາດເຊີນໄດ້ເນາະ. ເຈົ້າ. ໂດຍ ຂອບໃຈຫຼາຍໆ ອາຈານໂຕເນາະ ທີ່ວ່າໄດ້ນຳສະເໜີກ່ຽວກັບໜ້າຕາ ຫຼືວ່າໜ້າຕາຂອງ Knowledge Hub ຂອງພວກເຮົາເນາະ. ເຊິ່ງວ່າ Alicia ພວກເຮົາກໍຈະມີສອງເວັບໄຊ, ໜຶ່ງກໍຈະເປັນເວັບໄຊຂອງ Alicia ເຊິ່ງເວົ້າກ່ຽວກັບກິດຈະກຳໂດຍລວມຂອງ Alicia ຂອງພວກເຮົາ ແລະ ໂຕທີ່ອາຈານໂຕກຳລັງນຳສະເໜີຢູ່ ເອີ້ນວ່າ Alicia Knowledge Hub ເນາະ, ເຊິ່ງວ່າເປັນແຫຼ່ງຂໍ້ມູນອອນລາຍທີ່ວ່າພວກເຮົາລວບລວມຂໍ້ມູນທັງສີ່ປະເທດເນາະ ທີ່ວ່າມາຢູ່ໃນແພລດຟອມດຽວ. ກໍຄືຖ້າວ່າທ່ານໃດສົນໃຈເລື່ອງເຕັກນິກ ຫຼືວ່າສົນໃຈຢາກຊອກຫາຊ່ຽວຊານ ທີ່ວ່າເພິ່ນຈັດຕັ້ງປະຕິບັດກິດຈະກຳໃດໜຶ່ງທີ່ເຂົ້າກັບວຽກງານກະສິກຳ ກໍສາມາດເຂົ້າມາເບິ່ງຢູ່ໃນເວັບໄຊຂອງພວກເຮົາໄດ້ເລີຍ. ເຊິ່ງດັ່ງທີ່ອາຈານໂຕ້ໄດ້ເວົ້າໄປເນາະ ກ່ຽວກັບເຕັກນິກຕ່າງໆເນາະ ພວກເຮົາກໍຈະມີຫຼາກຫຼາຍເລີຍ ທີ່ວ່າຫຼາກຫຼາຍອົງກອນທີ່ວ່າເພິ່ນເອົາມາລົງໃນເວັບໄຊຂອງພວກເຮົາ. ທຸກທ່ານກໍສາມາດດາວໂຫຼດເອົາໄປນຳໃຊ້ ຫຼືວ່າເອົາໄປນຳຈັດຕັ້ງປະຕິບັດຢູ່ໃນພື້ນທີ່ຂອງຕົວເອງໄດ້ເຊັ່ນດຽວກັນ. ແລະ ປັດຈຸບັນຂໍ້ມູນຂອງລາວເຮົາເນາະ ກໍຖືວ່າ ຖ້າວ່າຍັງມີບໍ່ຫຼາຍພໍສົມຄວນ. ກໍຄືກ່ອນໜ້ານີ້ເນາະ ແມ່ນນ້ອງໄດ້ສົ່ງເຊີນອອກເນາະ ທັງຢູ່ໃນອີເມວເຮົາແດ່ ຢູ່ທາງໃນ WhatsApp ແດ່ເນາະ ຫຼືວ່າ direct ຫາສ່ວນໂຕ. ກໍຄືຖ້າທ່ານເນາະ ມີກ່ຽວກັບເຕັກນິກເນາະ ຫຼືວ່າຄູ່ມືຕ່າງໆ ຫຼືວ່າວິດີໂອເນາະ ຫຼືວ່າໂປສເຕີຕ່າງໆນີ້ ກໍສາມາດໃຫ້ພວກເຮົາເນາະ Alicia ເປັນໜຶ່ງຊ່ອງທາງໃນການເຜີຍແຜ່ກ່ຽວກັບຜົນງານຂອງທ່ານເນາະ ຫຼືວ່າຜະລິດຕະພັນຄວາມຮູ້ຂອງທ່ານລົງຢູ່ໃນເວັບໄຊຂອງພວກເຮົາໄດ້ເຊັ່ນດຽວກັນ. ແລະ ໃນມື້ນີ້ເນາະ ນ້ອງກໍຈະໄດ້ສົ່ງກ່ຽວກັບການຂໍຫາ expert ເນາະ ຜູ້ທີ່ວ່າເປັນຊ່ຽວຊານຕ່າງໆໃນແຕ່ລະຢ່າງເນາະ ຫຼືວ່າຄືຕົວຢ່າງເນາະ ອ້າຍສົມໄຊທີ່ຢູ່ທາງແຂວງຫົວພັນ ກໍຖືວ່າເພິ່ນເປັນ ເອີ້ນວ່າເປັນຊ່ຽວຊານເລີຍເດ້ເນາະ ເພິ່ນສາມາດນຳພາຜະລິດຕະພັນເຂົ້າໄກ່ນ້ອຍທາງແຂວງຫົວພັນຂອງພວກເຮົາ ສາມາດໄດ້ຮັບການຢັ້ງຢືນ ຜະລິດຕະພັນເຂົ້າໄກ່ນ້ອຍຂອງພວກເຮົາມີແພັກເກດການຕະຫຼາດຕ່າງໆນີ້ ອັນນີ້ເຮົາກໍສາມາດເອີ້ນໄດ້ວ່າເປັນໜຶ່ງໃນຊ່ຽວຊານໄດ້ເລີຍ. ຫຼືວ່າບັນດາທ່ານທີ່ຢູ່ໃນນີ້ເນາະ ກໍມີຫຼາກຫຼາຍທ່ານເນາະ ບໍ່ວ່າຈະມາຈາກຊາວກະສິກອນເນາະ ຫຼືວ່າຕົວແທນຈາກອົງກອນ ກໍສາມາດລົງທະບຽນເປັນ expert ຂອງພວກເຮົາໄດ້ເຊັ່ນດຽວກັນເນາະ ໃນວຽກງານ ຫຼືວ່າໃນທັກສະໃດໜຶ່ງທີ່ທ່ານຊຳນານເນາະ ກໍສາມາດລົງທະບຽນໄດ້ເລີຍ. ອັນນີ້ກໍຈະເປັນໜ້າຕ່າງເນາະ ທີ່ວ່າອ້າຍຕິກກຳລັງເປີດໃຫ້ເບິ່ງຢູ່ນີ້ເນາະ ແມ່ນການຕື່ມຂໍ້ມູນຕ່າງໆໃນການລົງທະບຽນ. ເຮົາສາມາດກົດເຂົ້າລິ້ງນີ້ໄດ້ເລີຍ. ຫຼັງຈາກນັ້ນເຮົາກໍຈະໄດ້ຕື່ມຂໍ້ມູນຂອງເຮົາ ແລ້ວກໍຈະມີທີມງານເພິ່ນມາອັບໂຫຼດຂໍ້ມູນລົງຢູ່ໃນເວັບໄຊຂອງພວກເຮົາ. ດຽວຈະໃຫ້ອັນອ້າຍຕິກເພິ່ນເປີດໂຕເຕັກນິກໃຫ້ເບິ່ງເພີ່ມເຕີມເນາະ ທີ່ວ່າອາຈານໂຕ້ເພິ່ນໄດ້ແນະນຳວ່າ ພວກເຮົາມີ ນອກຈາກຈະມີເຕັກນິກທີ່ວ່າອັບໂຫຼດລົງແລ້ວເນາະ ຢາກໃຫ້ວິທີສັງເກດກໍຄື ທຸກຄົນສາມາດເບິ່ງໄດ້ ມັນຈະມີບ່ອນຂອງເອກະສານເນາະ ຄືຕົວຢ່າງບາງເອກະສານກໍມີເຖິງສີ່ພາສາ ອາດຈະມີທັງລາວ, ອັງກິດ, ກຳປູເຈຍ ຫຼືວ່າຫວຽດນາມ ຫຼືວ່າເອກະສານໃດທີ່ວ່າມີແຕ່ພາສາອັງກິດ ຫຼືວ່າພາສາຂອງປະເທດດັ່ງກ່າວເນາະ ເຮົາກໍສາມາດສັງເກດໄດ້ເລີຍ. ແຕ່ສ່ວນໃຫຍ່ເອກະສານຂອງພວກເຮົາກໍຈະເປັນສອງພາສາເນາະ ຈະມີທັງພາສາອັງກິດ ແລ້ວກໍພາສາຂອງປະເທດດັ່ງກ່າວຫັ້ນ. ແລ້ວຄືຕົວຢ່າງທີ່ອ້າຍຕິກຄລິກຢູ່ນີ້ເນາະ ອັນນີ້ຈະມີທັງສາມພາສາ ເຮົາສາມາດດາວໂຫຼດອອກມາອ່ານໄດ້ເລີຍເນາະ ມີທັງພາສາລາວ, ຫວຽດນາມ ຫຼືວ່າພາສາອັງກິດ. ຖ້າເຮົາສົນໃຈທີ່ວ່າເປັນສະບັບພາສາລາວ ເຮົາກໍສາມາດເອົາດາວໂຫຼດມາເນາະ ສາມາດເອົາບົດຄວາມດັ່ງກ່າວ ຫຼືວ່າເຕັກນິກດັ່ງກ່າວໄປເຜີຍແຜ່ຢູ່ໃນຊ່ອງທາງຂອງຕົວເອງໄດ້ເນາະ ບໍ່ວ່າຈະເປັນເຟສບຸກ ຫຼືວ່າເພຈຂອງທ່ານເນາະ ທ່ານກໍສາມາດນຳເອົາໄປເຜີຍແຜ່ໄດ້ ກໍເປັນການສົ່ງຕໍ່ຂໍ້ມູນເນາະ ໃຫ້ກັບຜູ້ທີ່ສົນໃຈເຕັກນິກດັ່ງກ່າວຫັ້ນ. ເຊິ່ງວ່າໂຕທີ່ວ່າເຮົາເປີດຢູ່ນີ້ເນາະ ແມ່ນເປັນການເຮັດໄບໂອຊາເນາະ ຫຼືວ່າການເຮັດຖ່ານຊີວະພາບ. ເຊິ່ງວ່າໂຕນີ້ເນາະ ກໍເປັນເຕັກນິກຈາກປະເທດໄທ ຈາກເອໂກເອເຊຍເນາະ ເຊິ່ງວ່າເພິ່ນເປັນຜູ້ຊ່ຽວຊານທາງດ້ານຫົວຂໍ້ດັ່ງກ່າວນີ້ເລີຍ ແລ້ວເພິ່ນກໍໄດ້ນຳເອົາຄວາມຮູ້ທີ່ວ່າເພິ່ນສະສົມມາເນາະ ມາລົງຢູ່ໃນເປັນເຕັກນິກນີ້ ທຸກທ່ານກໍສາມາດດາວໂຫຼດ ແລ້ວກໍສາມາດເອົາໄປນຳເຜີຍແຜ່ໄດ້ເລີຍ. ເພາະວ່າປົກກະຕິແມ່ນເຮົາຕ້ອງໄດ້ໄປຮຽນນຳເພິ່ນຢູ່ໄທເນາະ ຈຶ່ງຈະສາມາດເຮັດວິທີດັ່ງກ່າວນີ້ໄດ້. ແຕ່ວ່າອັນນີ້ກໍເປັນໂອກາດດີທີ່ວ່າເຮົາສັງລວມຂໍ້ມູນມາໃຫ້ ເຊິ່ງມີທັງໂປສເຕີບໍ ຫຼືວ່າວິດີໂອບໍ ກໍສາມາດເຂົ້າໄປຮຽນຮູ້ໄດ້ເລີຍ. ຫຼືວ່າຖ້າວ່າແຕ່ລະທ່ານມີຄຳຖາມກໍສາມາດຖາມໄດ້ເລີຍເນາະ. ຂໍ້ມູນແບບໃດແດ່ທີ່ວ່າເຮົາຊິສາມາດເອົາໄປລົງໄດ້ ເຮົາຊິເຂົ້າໄປແນວໃດ ກໍສາມາດຖາມໄດ້ເລີຍເດີເຈົ້າ. ເຊີນເລີຍ. ໃນນີ້ເນາະ ທີ່ເຮົາກຳລັງເປີດຢູ່ນີ້ແມ່ນເປັນເອກະສານເນາະ ຂອງສະມາຄົມຄົນພິການແຂວງຊຽງຂວາງເນາະ ເຊິ່ງວ່າເພິ່ນມີຂໍ້ມູນທີ່ວ່າຫຼາຍກວ່າສາມສະບັບພຸ້ນເດ້ເນາະ ທີ່ວ່າເພິ່ນເອົາມາລົງຢູ່ໃນເວັບໄຊຂອງພວກເຮົາ. ເຊິ່ງວ່າຂໍ້ມູນດັ່ງກ່າວນີ້ແມ່ນພວກເຮົາກໍຜັນຂະຫຍາຍມາຈາກການສະໜັບສະໜູນໂຄງການຂະໜາດນ້ອຍເນາະ ທີ່ວ່າພວກເຮົາໄດ້ໃຫ້ໃນປີສອງປີທີ່ຜ່ານມາຫັ້ນ. ແລ້ວພວກເຮົາກໍໄດ້ສັງລວມຂໍ້ມູນດັ່ງກ່າວເນາະ ມາເປັນເອກະສານ ເພື່ອໃຫ້ບັນດາທ່ານສາມາດເຂົ້າເຖິງຂໍ້ມູນໄດ້ງ່າຍຂຶ້ນ. ອັນນີ້ກໍຈະມີທັງປະຫວັດຂອງໂຄງການ ກ່ຽວກັບການເຂົ້າເຖິງການຕະຫຼາດຂອງຜັກອິນຊີເດ້ ເພິ່ນມີວິທີການແນວໃດຢູ່ແຂວງຊຽງຂວາງຫັ້ນ ເຮົາກໍສາມາດເຂົ້າມາເບິ່ງໄດ້ເລີຍ. ໂອເຄເນາະ ບໍ່ແນ່ໃຈວ່າແຕ່ລະທ່ານມີຄຳຖາມ ຫຼືວ່າຢາກແລກປ່ຽນຫຍັງກ່ຽວກັບ Knowledge Hub ຫຼືວ່າ Expert ຫຼືວ່າແຫຼ່ງເຕັກນິກຕ່າງໆຂອງພວກເຮົາເນາະ ສາມາດສົນທະນາ ຫຼືວ່າສອບຖາມກັນໄດ້ເລີຍເດີ. ສະບາຍດີ ຖ້າວ່າທຸກຄົນເຂົ້າໃຈ ຫຼືວ່າບໍ່ມີຄຳຖາມຫຍັງເພີ່ມເຕີມ ສາມາດຍົກສະຕິກເກີ ຍົກໂປ້ໃຫ້ແດ່ ເພາະວ່າເຮົາຈະໄດ້ຮູ້ເນາະວ່າທຸກຄົນມີຄຳຖາມ ຫຼືວ່າຢາກແລກປ່ຽນຕົວໃດນຳກັນອີກ ເຮົາກໍຈະສາມາດສົນທະນານຳກັນໄດ້. ອີກ point ໜຶ່ງເນາະ ກໍຄືເວລາທີ່ແຕ່ລະທ່ານກົດເຂົ້າເວັບໄຊ ຫຼືວ່າ Knowledge Hub ຂອງພວກເຮົາເນາະ ມັນຈະມີໂຕສະແກນຂຶ້ນມາວ່າເຮົາເປັນໂລບອດຫຼືບໍ່ເນາະ ເພາະວ່າອັນນີ້ເປັນໜຶ່ງໃນວິທີປ້ອງກັນເວັບໄຊຂອງພວກເຮົາ. ແມ່ນບໍ່ຕ້ອງຕົກໃຈເນາະ ເວລາກົດເຂົ້າໄປ ເຮົາສາມາດໃຊ້ເວລາປະມານ 30 ວິ ຫຼືວ່າ 40 ວິນາທີເນາະ ມັນກໍສາມາດເຂົ້າໄປໃນໜ້າຕ່າງຂອງພວກເຮົາໄດ້ ເພື່ອວ່າເປັນການຢັ້ງຢືນໂຕຕົນເນາະ ວ່າເຮົາເປັນ ເປັນມະນຸດໃນການໃຊ້ງານ ເພາະວ່າປັດຈຸບັນນີ້ເວັບໄຊມັນວິເຄາະຜູ້ທີ່ວ່າຈະເຂົ້າໄປເນາະ ເພື່ອເປັນການປ້ອງກັນເຊີບເວີຂອງເຮົາຫັ້ນ. ເວລາທີ່ກົດໄປລະມັນໃຫ້ລໍຖ້າ ບໍ່ເປັນຫຍັງເດີ ມັນເປັນການສະແກນປົກກະຕິ. ໂອເຄ ແຕ່ລະທ່ານ ໄດ້ຍິນສຽງພວກເຮົາບໍ່? ມີບໍ່ເນາະ ຫຼືວ່າ ໂດຍ ເຂົ້າໃຈໝົດແລ້ວ? ໂດຍ ຢາກຂໍແລກປ່ຽນ ຫຼືວ່າຂໍຄຳແນະນຳເພີ່ມເຕີມກ່ຽວກັບ ການລ້ຽງເປັດ ໃນນາເຂົ້າເພີ່ມເຕີມໜ້ອຍໜຶ່ງເດີ. ໂດຍ ເຊີນເລີຍເຈົ້າ. ໂດຍ ຄື ຮົ້ວເນາະ ຫຼືວ່າຕາໜ່າງທີ່ເຮົາອ້ອມ ພື້ນທີ່ທີ່ເຮົາຈະລ້ຽງເປັດຫັ້ນນະ ຂະໜາດຄວາມສູງນີ້ແມ່ນເທົ່າໃດເດເນາະເຈົ້າ? ອັນນີ້ຄຳຖາມທີໜຶ່ງເນາະ ແລະ ອັນທີສອງແມ່ນ ແລະ ຕົວທີສອງແມ່ນ ແນວພັນເປັດນີ້ນະ ຖ້າວ່າເຮົາຢາກລ້ຽງເນາະ ເຮົາສາມາດໄປເອົາຢູ່ໃສໄດ້ແດ່ ຢູ່ໃນ ນະຄອນຫຼວງເຮົານີ້ ມີ ບ່ອນແນະນຳບໍ່ນະ? ໂດຍ. ຮາໂຫຼ ອາຈານຖາວອນ ຍັງຢູ່ບໍ່ນໍ? ເອີຍ ຢູ່ ຢູ່ ຟັງຢູ່. ໂດຍ ເຈົ້າ. ໂອເຄ ເພິ່ນມີຄຳຖາມມາເນາະ ເພາະວ່າໂຕນີ້ຫັ້ນ ເພິ່ນໄດ້ນຳສະເໜີໄປກ່ອນໜ້ານີ້ເນາະ ແຕ່ອາດຈະຢາກໄດ້ພອຍພິເສດ ຢາກໃຫ້ອ້າຍເວົ້າແບບເຈາະຈົງເລີຍເນາະວ່າ ຕາໜ່າງເນາະ ຊື້ໄດ້ຢູ່ໃສ ຂະໜາດຂອງມັນເນາະ ແລ້ວຕໍ່ມາກໍຄືພັນເປັດເນາະ ແນ່ນອນວ່າຢູ່ນະຄອນຫຼວງນີ້ຊອກຊື້ເປັດຍາກແຮງ ຄືນ້ອງເອງນ້ອງກໍບໍ່ຮູ້ວ່າຕ້ອງໄປຊື້ຢູ່ໃສຊີ້ນະ ໃຫ້ອ້າຍຊ່ວຍແນະນຳເພີ່ມເຕີມໃຫ້ແດ່. ພັນເປັດສ່ວນຫຼາຍກໍຊອກຊື້ຢູ່ນຳ ອັນນ່າ ໂຄສະນາຕາມເຟສບຸກຫັ້ນແຫຼະເນາະ ມີ ເຮົາເລືອກເອົາ ມີຫຼາກຫຼາຍ ມັນນັບແຕ່ໂຕ1 ອາທິດ 2 ອາທິດ ແຕ່ວ່າຕ້ອງໄດ້ຈອງລ່ວງໜ້າ ຢູ່ຕາມໂຄສະນາຕາມເຟສບຸກນັ້ນມີເນາະ ສ່ວນຫຼາຍມັນຈະເປັນ ໂດຍ ອັນນ່າ ແນວພັນຫວຽດນາມເນາະ ໂຕນີ້ກໍສາມາດລ້ຽງໄດ້ ແຕ່ວ່າຄັກແທ້ໆແມ່ນເປັດ ສ່ວນຫຼາຍມັນບໍ່ຢາກມີເດ້ ເປັດເຂົາເອີ້ນຫຍັງ ເປັດຫົວຂຽວເຮົາແຕ່ກ່ອນນະເນາະ ແຕ່ກ່ອນບ້ານເຮົາມີ ແຕ່ກ່ອນເຂົາເອີ້ນເປັດຫົວຂຽວຕົວຜູ້ເນາະ ຄັນເປັດຕົວນັ້ນນະແມ່ນດີທີ່ສຸດ. ອໍ ໂດຍ. ເຈົ້າ ເຈົ້າ. ແລ້ວ ໂດຍ ເຈົ້າ. ແລ້ວກໍຮົ້ວຫັ້ນ ຕາໜ່າງເຮັດຮົ້ວກໍສູງປະມານ50 ເຊັນນີ້ກໍໄດ້ແລ້ວ 50 ຊັງຕີແມັດກໍໄດ້ແລ້ວ ເນາະ ໂດຍ. ເຈົ້າ ເຈົ້າ ເຈົ້າ. ເຮັດສູງຫຼາຍກໍສິ້ນເປືອງເຮົາຫຼາຍເນາະ. ໂດຍ ໂດຍ ຂອບໃຈເຈົ້າ. ໂອເຄເນາະ ມີຄຳຖາມຫຍັງເພີ່ມເຕີມບໍ່ ກ່ຽວກັບເຕັກນິກຂອງພວກເຮົາເນາະ ເພາະວ່າຕອນນີ້ຊ່ຽວຊານເພິ່ນກຳລັງຢູ່ກັບພວກເຮົາເນາະ ຖ້າວ່າມີຄຳຖາມຫຍັງກໍສາມາດພິມມາໄດ້ ຫຼືວ່າເປີດໄມສົນທະນານຳກັນໄດ້ເລີຍເນາະ ໂຕນີ້ເປັນ ເປັນການເປີດການສົນທະນາເນາະ ທຸກທ່ານສາມາດມີຄຳຖາມ ຫຼືວ່າມີຂໍ້ໃດສົນໃຈ ຫຼືວ່າຢາກແນະນຳພວກເຮົາບໍ່ ຫຼືວ່າປະສົບການຂອງຕົວເອງທີ່ວ່າໄດ້ເຮັດມາບໍ່ ກໍສາມາດຍົກມາແນະນຳນຳກັນໄດ້ເລີຍ. ຄື ເພິ່ນຖາມເລື່ອງແນວພັນເປັດເນາະ ກໍຖືວ່າເອີ້ນວ່າຫຍັງ ສຳລັບຜູ້ບໍ່ຮູ້ກໍເປັນສິ່ງທ້າທາຍເນາະ ວ່າເຮົາຊິໄປເບິ່ງມັນຈັ່ງໃດນະ ອັນໃດເອີ້ນວ່າເປັນເປັດກາບ ອັນໃດເປັນເປັດຫວຽດ ອັນໃດເປັນເປັດພັນໄຂ່ນີ້ ເພາະວ່າຄື ອ້າຍເວົ້າເນາະວ່າໄປຊື້ນີ້ ເຮົາກໍສາມາດຊື້ຢູ່ທາງອອນລາຍໄດ້ເນາະ ແຕ່ວ່າການສ້າງຄວາມໝັ້ນໃຈເນາະ ວ່າເຮົາຊິສາມາດໄດ້ເປັດແນວພັນດັ່ງ ເປັດທີ່ວ່າເຮົາຈະເອົາມານຳໃຊ້ນີ້ ກໍຖືວ່າເປັນສິ່ງທ້າທາຍໜ້ອຍໜຶ່ງເນາະ ທີ່ວ່າເຮົາສັ່ງຊື້ອອນລາຍຫັ້ນ ແຕ່ເພິ່ນໜ້າຈະມີຮ້ານທີ່ວ່າເພິ່ນຊື້ປະຈຳເນາະ ອ້າຍກໍສາມາດໂຄສະນາໃຫ້ເພິ່ນໄດ້ເລີຍເນາະ ວ່າຊື້ຢູ່ໃສ ຮ້ານໃດນັ້ນເນາະ ເພາະວ່າຜູ້ທີ່ວ່າເພິ່ນສົນໃຈກໍສາມາດໄປຊື້ຖືກຮ້ານຄືກັນ. ຂໍແລກປ່ຽນໜ້ອຍໜຶ່ງເນາະ ສຳລັບຊື່ເອີ້ນເປັດນີ້ນະ ເພາະວ່າຫຼາຍທ້ອງຖິ່ນກໍເອີ້ນບໍ່ຄືກັນເນາະ ຄືໄດ້ຍິນທ່ານຈັນທະວອນເວົ້າເນາະ ອັນນັ້ນເປັດກາບຫັ້ນນະ ມັນສັງເກດງ່າຍໆໂລດ ມັນຮ້ອງກາບ ກາບ ກາບ ກາບຫັ້ນນະ ຕາມທົ່ງຫັ້ນນະ ເປັດທີ່ເຂົາມັກໄປປີ້ງສ່ວນຫຼາຍ ອັນນັ້ນເປັດຫວຽດມັກລ້ຽງ ອັນນັ້ນແມ່ນເປັດກາບ ສ່ວນເປັດເທບ ບ້ານຂ້າພະເຈົ້າເອີ້ນອີກຊື່ໜຶ່ງວ່າເປັດກືກ ມັນບໍ່ຮ້ອງ ມັນບໍ່ດັງ ມັນໄດ້ແຕ່ແຮດ ແຮດ ແຮດຊື່ໆນະ. ອໍ ອັນນັ້ນ ໂດຍ ຊິອອກສຽງຫັ້ນເນາະ ເຈົ້າ ເປັດກືກບ້ານຂ້າພະເຈົ້າ. ເຈົ້າ ແມ່ນລະ ແມ່ນລະ ຂອບໃຈອາຈານ. ຖືກແລ້ວ ເປັດກຶກຫັ້ນລະ. ຄັນເປັດກຶກນີ້ບໍ່ເໝາະສົມເນາະ ເພາະວ່າເປັດກຶກນີ້ ຄັນປີກຍາວມັນບິນໜີເຮົາກໍໄດ້ ເຮົາລ້ອມກໍບໍ່ຢູ່ເນາະ. ແລ້ວກໍຍັງບໍ່ຮູ້ຫາກິນປານໃດໂຕນີ້ນະ ບໍ່ຫາກິນເກັ່ງຄືເປັດລາດ ເປັດອັນນ່າພື້ນບ້ານເຮົານີ້ເນາະ. ແຕ່ວ່າຊອກແນວພັນພື້ນບ້ານກໍຍັງຍາກດຽວນີ້ເນາະ ແຕ່ຢູ່ທາງຊຽງຂວາງເຂົາກໍມີຢູ່ເນາະ. ຢາກຊອກຍາກໜ້ອຍໜຶ່ງ ເພາະວ່າຜູ້ເຖົ້າພັດຖືເດ້ເນາະ ຄັນພີ່ນ້ອງມາຢາມບໍ່ຢາກຂ້າເປັດນີ້ໃຫ້ກັນກິນຫັ້ນນາ ເລີຍຈິບໄປຈິບໄປ ເຫຼືອແຕ່ເປັດກຶກເທົ່ານັ້ນ ຍັງຫຼາຍ. ເຈົ້າ. ໂດຍ ຂອບໃຈ. ແລະ ມີອີກອັນຄຳຖາມສຸດທ້າຍເນາະ ສຳລັບນ້ອງຢາກຖາມ ຫຼືວ່າມີຄົນສົນໃຈ ກໍຍັງວົນວຽນມາທີ່ອັນ ກ່ຽວກັບເຕັກນິກການເຮັດນາຂອງເຮົານີ້ແຫຼະ ກໍຄືອັນ ຖ້າສຳລັບວ່າເປັນນາຫວ່ານເນາະ ແຕ່ແບບເຮົາຫວ່ານແບບຫ່າງໆຫັ້ນນະ ອັນນີ້ກະມີສິ່ງທ້າທາຍຕົວໃດຢາກແນະນຳຕື່ມບໍ່ອ້າຍ? ເພາະວ່ານ້ອງນີ້ມີຄວາມຕັ້ງໃຈເນາະ ຢາກອັນລ້ຽງເປັດໃນນາເຂົ້າພໍດີຫັ້ນນະ ແລະ ເຊິ່ງວ່ານາທີ່ອັນເຮັດນີ້ແມ່ນປັດຈຸບັນນີ້ໄດ້ຫວ່ານລົງໄປແລ້ວ ແຕ່ວ່າຫວ່ານແບບຫ່າງໆ ກໍເລີຍວ່າ ຖ້ານ້ອງຢາກລ້ຽງແທ້ໆນີ້ ທາງອັນພວກອ້າຍເນາະ ຢາກແນະນຳ ຫຼືວ່າຢາກແນະນຳສິ່ງທ້າທາຍຕົວໃດຕື່ມໃຫ້ນ້ອງບໍ່ນະອ້າຍ? ໂດຍ. ໂດຍ. ເຈົ້າ ຖ້າວ່າຢາກລ້ຽງແທ້ໆ ຄັນມັນອອກຫ່າງນີ້ກະ ເຮົາເບິ່ງບ່ອນເປັດສາມາດໄປໄດ້ບໍ່ເນາະ ວ່າເຂົ້ານາເຮົາບໍ່ຕຶບຫຼາຍເກີນໄປບໍ່ ມີຊ່ອງວ່າງໃຫ້ເປັດເລາະບໍ່ຫັ້ນນະ. ຄັນວ່າມີຊ່ອງວ່າງໄດ້ ແຕ່ສ່ວນຫຼາຍນີ້ ຄັນເຮົາຫວ່ານແລ້ວມັນຊິບໍ່ມີຊ່ອງວ່າງໃຫ້ເປັດຫັ້ນ ມັນຕຶບໄປເອງຫັ້ນນະ. ຕົວນັ້ນນັ້ນ ມັນບໍ່ມີບ່ອນເປັດຊິເລາະໃຫ້ໄດ້ຫັ້ນນະ. ຊັ້ນໆ ເຂົ້າກັບວັດຊະພືດມັນຂຶ້ນພ້ອມກັນເດ້ ອັນນ່າ ນາຫວ່ານເຮົານີ້ນະ. ຊັ້ນໆ ສ່ວນຫຼາຍເຂົາມັກນຳໃຊ້ສານເຄມີເຂົ້າໄປຄຸມຫຍ້າກ່ອນຫຍ້າຊິຂຶ້ນຫັ້ນນະ. ໃນປັດຈຸບັນນີ້ ນາຫວ່ານນີ້ບໍ່ຄ່ອຍເໝາະກັບເປັດສ່ວນຫຼາຍແນວນີ້ແຫຼະເນາະ ເພາະວ່າມັນຈະຕ້ອງໄດ້ນຳໃຊ້ສານເຄມີ ໃຊ້ຄົນໄປເສຍຫຍ້າບໍ່ໄຫວ ນາຫວ່ານ. ໂດຍ ມັນມີສິ່ງທ້າທາຍ. ນາຫວ່ານນີ້ປະຢັດຕົ້ນທຶນຢູ່ ແຕ່ວ່າມີບັນຫາເລື່ອງການ ເວລາກຳຈັດວັດຊະພືດພຸ້ນເນາະ ມັນຈະຕ້ອງໄດ້ນຳໃຊ້ສານເຄມີເຂົ້າໄປເນາະ. ຄັນເຮົາຢາກລ້ຽງ ເທື່ອໜ້າເຮົາຢອດອັນນັ້ນເອົາ ຢອດແຫ້ງເຂົາເອີ້ນ ຢອດແຫ້ງແບບເປັນແຖວຫັ້ນເນາະອ້າຍເນາະ. ເນາະ ແມ່ນລະ ຢອດແຫ້ງເປັນແຖວນັ້ນໂອເຄ ຖືວ່າເຮົາສາມາດເອົາເຂົ້າລ້ຽງໄດ້ ມັນເປັນຊ່ອງວ່າງເປັນແຖວໄປເນາະ ແຫ້ງຄັກ. ໂດຍ ມັນໄປຕາມແຖວໄດ້ດີ ອະນາໄມໄດ້ດີເນາະ ແຕ່ຕ້ອງໃຫ້ລ້ອມຮົ້ວຄືວ່າຫັ້ນລະ ຢ່າປະ. ໂດຍ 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 ຂອບໃຈອ້າຍ. ໂອເຄ ອາດຈະເປັນປີໜ້າເນາະ ລອງທົດລອງເບິ່ງ ເພາະວ່າມື້ນີ້ເຮົາກໍໄດ້ມາລອງຟັງເຕັກນິກເບິ່ງແລ້ວ ກໍຖືວ່າອຸປະກອນກໍໃຊ້ບໍ່ຫຼາຍເນາະອ້າຍ ມີແຕ່ວ່າ ກໍມີແຕ່ຕາໜ່າງເນາະ ແລ້ວກໍສິ່ງທີ່ໃຊ້ກໍຄືເປັດເຮົາຫັ້ນ ທີ່ວ່າເຮົາຈະເອົາມາລ້ຽງໃນພື້ນທີ່. ນ້ອງມີຄຳຖາມອັນໜຶ່ງເນາະ ເພາະວ່າເຫັນຮູບທີ່ວ່າໂຊຂຶ້ນມາຢູ່ໂບຊົວເນາະ ກໍຄືຕາມປົກກະຕິແລ້ວເປັດຫັ້ນນະ ເວລາເຮົາລ້ຽງເນາະ ຕາມປົກກະຕິມັນຈະມີຄອກຂອງມັນທີ່ມັນຢູ່ເນາະ ແລ້ວກໍລະນີທີ່ວ່າເຮົາໄປລ້ຽງມັນຢູ່ໃນນານີ້ ເຮົາຈຳເປັນຕ້ອງມີຄອກທີ່ວ່າຢູ່ໃກ້ມັນໃຫ້ມັນຢູ່ບໍ່ອ້າຍ ຫຼືວ່າເຮົາບໍ່ຕ້ອງໃຫ້ມັນໄປຊອກຢູ່ຕາມທຳມະຊາດມັນເລີຍ? ໂດຍ ອາຈານຖາວອນໄດ້ຍິນສຽງເຮົາບໍ່? ສຽງເຮົາຂາດ. ຂໍໂທດ ຂໍໂທດ ລືມເປີດໄມເນາະ. ອັນທີໜຶ່ງ ການລ້ຽງເປັດກໍຄືການກຽມສະຖານທີ່ບ່ອນຈະລ້ຽງ. ເຮົາຕ້ອງເບິ່ງວ່າ ເຮົາຈະຕ້ອງໄດ້ເຮັດຫຍັງແດ່. ໜຶ່ງ ເຮົາກໍຕ້ອງໄດ້ສ້າງຄອກໃຫ້ມັນຢູ່ກ່ອນເນາະ. ສອງ ແລ້ວກໍຕ້ອງໄດ້ເຮັດລ້ອມຮົ້ວຫັ້ນລະເນາະ. ຖືວ່າມີຄອກນີ້ກໍສຳຄັນ. ຄອກເປັນບ່ອນຈຸດໜຶ່ງທີ່ວ່າຈະເຕົ້າໂຮມເປັດ ເວລາເຮົາກວດສຸຂະພາບມັນເນາະ. ຄັນເຮົາໄປລ້ອມ ບໍ່ມີຄອກ ບໍ່ມີເຮືອນໃຫ້ມັນຢູ່ ມັນກໍຄືວ່າຝົນຕົກຊິໄປຢູ່ໃສ? ມັນກໍຕ້ອງມີເວລາພັກຜ່ອນເປັດຄືກັນ. ຕອນແລງກໍຕ້ອງໄດ້ມາຫັ້ນ. ຈັ່ງຊັ້ນເປັນຫຍັງເຮົາຈຶ່ງເອົາອາຫານໄປໃຫ້ຫັ້ນ? ກໍເພື່ອຢາກໃຫ້ມັນມາພັກຜ່ອນ ມາອັນນ່າ ຕອນຄ່ຳແລ້ວໃຫ້ມັນເຂົ້າມານອນຢູ່ຫັ້ນເນາະ. ຈັ່ງຊັ້ນຕ້ອງມີອາຫານລໍ້ມັນໜ້ອຍໜຶ່ງ ເກືອເຊົ້າເກືອແລງຫັ້ນນະເນາະ. ໂຕນີ້ສຳຄັນ. ລາຍລະອຽດລະໃຫ້ຕິດຕາມເບິ່ງນຳຄູ່ມື ແລ້ວກະຄືຮູບທີ່ເຮົາໂຊຢູ່ໃນສະກຣີນນີ້ກະລາຍລະອຽດ ມັນເປັນແນວນີ້ ແລ້ວຂັ້ນຕອນລະອຽດເອົາຈາກນີ້ລະອອກໄປເວົ້າເນາະ. ຄັນວ່າຂີ້ຄ້ານອ່ານຫຼາຍ ເບິ່ງຮູບໂຕນີ້ຖືວ່າຄົບແລ້ວເນາະ. ໂອເຄ ຖືວ່າຄົບຖ້ວນເລີຍໃນໂບຣຊົວດຽວເລີຍເນາະ. ເຈົ້າ. ໂອເຄ ຖືວ່າເຮືອນເປັດນີ້ກໍເປັນຈຸດສຳຄັນເນາະ ກໍແມ່ນ ອາດຈະບ່ອນເຕົ້າໂຮມມັນແດ່ ເປັນບ່ອນບັງຝົນໃຫ້ມັນແດ່ເນາະ. ບາງເທື່ອເປັດມັນກໍຢ້ານມັນເປັນໄຂ້ເນາະ ຄັນມັນບໍ່ມີບ່ອນໃຫ້ມັນ ມັນຢູ່ແດດຮ້ອນຫຼາຍ ຝົນຕົກຫຼາຍ. ເຈົ້າ ແມ່ນລະ. ໂອເຄ ເພາະວ່າມີຄຳຖາມມາອີກເນາະ ຢູ່ແຊັດບັອກເຮົາ. ເມື່ອກີ້ເຮົາລົມກັນແຕ່ເລື່ອງຈຳນວນບ້ານເນາະ ທີ່ວ່າເຮົາໄປຊ່ວຍເຫຼືອ ຈຳນວນບ້ານ ຈຳນວນເມືອງ. ບັດນີ້ໃຫ້ອ້າຍລອງສັງລວມຄ່າວໆເນາະ ວ່າຈຳນວນຄອບຄົວທີ່ວ່າເຮົາໄດ້ໄປຊ່ວຍເຫຼືອຫັ້ນ ມີທັງໝົດຈັກຄອບຄົວອ້າຍ? ໃຫ້ເລື່ອນໄປສະໄລ ອັນນ່າ ຖັດສະໄລທີ 3 ຫຼືທີ 4 ນີ້ແຫຼະເນາະ. ນີ້ລະ ນີ້ລະ ນີ້ລະເນາະ. ບໍ່ ກັບຄືນ ກັບຄືນ. ເນັດຢູ່ຫ້ອງການກະຊ້າໜ້ອຍໜຶ່ງ. ນີ້ເດ້ ບໍ່ ກັບຄືນ ເພາະວ່າເຮົາຊິເວົ້າລະອຽດຢູ່ໃນຫັ້ນ. ສາມ. ນີ້ແຫຼະ ນີ້ແຫຼະເນາະ. ຄືເຮົາໄປເຮັດທຳອິດຢູ່ສອງລະດູການເນາະ ສອງລະດູການ ເຮົາເຮັດປີ 2023 ນີ້ມີແຕ່ໜຶ່ງຄອບຄົວດຽວ ຢູ່ບ້ານຄາຍຫັ້ນເນາະ. ຫຼັງຈາກເຮົາເອົາເຂົາເຈົ້າມາເບິ່ງ ມາທັດສະນະ ມາແລກປ່ຽນບົດຮຽນກັບຄອບຄົວທີ່ເຮັດຕົວຈິງຫັ້ນເນາະ ແລ້ວມີຄອບຄົວ 13 ຄອບຄົວໃນອັນນ່າລະດູການຕໍ່ມາເນາະ ຢູ່ໃນເມືອງແປກຫັ້ນ ແລ້ວກໍຍັງເຮົາໄດ້ສະໜອງເປັດໃຫ້ຢູ່ 30 ໂຕຕໍ່ຄອບຄົວໂຕນີ້ເນາະ ເພາະວ່າເຂົາເຈົ້າເປັນມືໃໝ່ເດ້ ເຮົາກໍຕ້ອງໄດ້ໃຫ້ເລີ່ມຈາກໜ້ອຍຂຶ້ນໄປຫາຫຼາຍ. 30 ໂຕນີ້ກໍພໍດີລ້ອມໄດ້ 1000 ຕາແມັດເນາະ. ມາຮອດປັດຈຸບັນນີ້ກໍໄດ້ປະມານ 40 ປາຍຄອບຄົວເນາະ ໃນສາມເມືອງນີ້. ນອກຈາກນັ້ນ ເຂົາເຈົ້າຂະຫຍາຍເອງເນາະ ໃນປີ 2025 ຖືວ່າເຮົາບໍ່ໄດ້ເອົາເປັດໃຫ້ແລ້ວ ເຂົາເຈົ້າສືບຕໍ່ເອງເນາະ ໂດຍນຳໃຊ້ຕາໜ່າງຂຽວເຮົາເອົາໃຫ້ນີ້. ຕາໜ່າງນີ້ກໍການໃຊ້ງານກໍໄດ້ຢູ່ປະມານ 3 ປີເນາະ ສາມາດຍ້າຍໄດ້ ຄັນເຮົາເຮັດແຄບ ຄືເຮົາເຫັນໃນຮູບທາງເທິງນີ້ເນາະ. ໂອເຄ ຖືວ່າມີຫຼາຍຄອບຄົວເດີ ຢູ່ແຂວງຊຽງຂວາງ ທີ່ວ່າເພິ່ນໄດ້ໄປສະໜັບສະໜູນ. ໃຜຢູ່ແຂວງຊຽງຂວາງກໍສາມາດໄປຖາມໄດ້ເນາະ ຫຼືວ່າຢາກໄດ້ເບີໂທຕິດຕໍ່ຂອງຜູ້ທີ່ວ່າເຂົາເຈົ້າເຮັດຢູ່ແຂວງຊຽງຂວາງຫັ້ນ ກໍສາມາດຕິດຕໍ່ຫາພວກເຮົາໄດ້ ພວກເຮົາກໍຈະເອົາເບີໂທໃຫ້ເນາະ ເພື່ອທຸກທ່ານຢູ່ໃກ້ຫັ້ນ ຢາກໄປເບິ່ງ ຫຼືວ່າຢາກໄປຮຽນຮູ້ ຢາກໄປຢູ່ ໄປເບິ່ງຢູ່ໃນພື້ນທີ່ຕົວຈິງ ກໍສາມາດໄປເບິ່ງໄດ້ເຈົ້າ. ມີຄຳຖາມຫຍັງເພີ່ມເຕີມບໍ່ ສຳລັບການລ້ຽງເປັດໃນນາເຂົ້າເນາະ? ຖ້າບໍ່ມີເນາະ ມາຮອດນີ້ກໍຖືວ່າເປັນການສົນທະນາທີ່ວ່າທຸກຄົນໃຫ້ຄວາມສົນໃຈເນາະ ແລ້ວກໍມີຄຳຖາມກ່ຽວກັບເຕັກນິກນີ້ ໃນການສົນທະນາຮ່ວມກັນເນາະ ແລະ ນອກຈາກນີ້ແລ້ວຫັ້ນເນາະ ທີ່ອາຈານໂຕ້ເພິ່ນໄດ້ນຳສະເໜີໄປກ່ຽວກັບແຫຼ່ງຄວາມຮູ້ຂອງອາລິເຊຍຂອງພວກເຮົາເນາະ ລິ້ງແມ່ນພວກເຮົາໄດ້ສົ່ງໃຫ້ຢູ່ທາງແຊັດບັອກແລ້ວ ທຸກທ່ານສາມາດກົດເຂົ້າໄປເນາະ ສາມາດເຊບລິ້ງໄວ້ໄດ້ ເພື່ອວ່າຢາກແບ່ງປັນຂໍ້ມູນດັ່ງກ່າວໃຫ້ຜູ້ຮ່ວມງານເນາະ ຫຼືວ່າຄົນທີ່ເຮົາຮູ້ຈັກ ເຮົາກໍສາມາດແບ່ງປັນຂໍ້ມູນດັ່ງກ່າວໄດ້ເລີຍ. ແລ້ວກ່ອນທີ່ວ່າພວກເຮົາຈະຈົບບົດສົນທະນາເນາະ ຖ້າວ່າບໍ່ມີຄຳຖາມແລ້ວເນາະ ພວກເຮົາກໍຈະສົ່ງເຕັກນິກຄູ່ມືໃຫ້ເນາະ ເພື່ອໃຫ້ທຸກທ່ານໄດ້ໄປນຳໃຊ້ ຫຼືວ່າໄດ້ໄປເຜີຍແຜ່ຕໍ່ເນາະ. ແລ້ວມາຮອດນີ້ກໍຂອບໃຈທາງອ້າຍຈັນທະວອນຫຼາຍໆເນາະ ຕາງໜ້າຈາກກົມທີ່ດິນ ທີ່ວ່າເພິ່ນເປັນຜູ້ຈັດຕັ້ງປະຕິບັດຕົວຈິງ ແລ້ວກໍເປັນການເກັບກຳຂໍ້ມູນຕົວຈິງ ທີ່ວ່າມາແບ່ງປັນກັບພວກເຮົາໃນຄັ້ງນີ້ເນາະ. ແລ້ວກໍຂອບໃຈທາງອາຈານໂຕ້ເນາະ ຜູ້ປະສານງານແຫຼ່ງຄວາມຮູ້ຂອງພວກເຮົາ ທີ່ວ່າໄດ້ມານຳພາການສົນທະນາເນາະ ໄດ້ມາແລກປ່ຽນນຳກັນໃນຄັ້ງນີ້ເນາະ. ກ່ອນທີ່ວ່າພວກເຮົາຈະຈົບການສົນທະນາເນາະ ຢາກລົບກວນແຕ່ລະທ່ານເປີດກ້ອງໜ້ອຍໜຶ່ງເນາະ ເພາະວ່າພວກເຮົາຈະໄດ້ຖ່າຍຮູບລວມນຳກັນ. ຖ້າວ່າໃຜສະດວກ ລົບກວນເປີດກ້ອງແດ່ເດີ. ໂອ້ ສະບາຍດີທາງແຊມດ້າ. ເປີດກ້ອງກໍບໍ່ເຫັນ. ມີທາງບໍ່ແກ້ວ ມີທາງແຂວງຊຽງຂວາງ ທາງແຂວງຫົວພັນເນາະ ທີ່ວ່າເຂົ້າມາລົມກັນມື້ນີ້. ໂດຍ ລົບກວນເປີດກ້ອງແດ່ເດີ ຖ້າວ່າທ່ານໃດສະດວກ. ເຊີນເລີຍ. ຖ້າວ່າໃຜບໍ່ສະດວກ ຍົກໂປ້ໃຫ້ນ້ອງເລີຍເດີ ນ້ອງຈະໄດ້ສະກຣີນຊັອດເລີຍ. ໂອເຄ ໜຶ່ງ ໂອເຄ ໂອເຄ ດຽວນັບພ້ອມກັນເນາະ ຍິ້ມງາມໆເດີ ໜຶ່ງ ສອງ ສາມ. ເອົາໃໝ່ ເອົາໃໝ່ ເອົາໃໝ່. ເປີດກ້ອງຄືບໍ່ໄດ້ ສອງ ສາມ. ໂອເຄ ໜຶ່ງ ສອງ ສາມ ອີກໜຶ່ງອັນ. ໂອເຄ ຂອບໃຈຫຼາຍໆເນາະ ທຸກທ່ານທີ່ວ່າເຂົ້າຮ່ວມສົນທະນານຳກັນໃນຄັ້ງນີ້ ກໍຖືວ່າຫົວຂໍ້ທີ່ວ່າພວກເຮົາເອົາມານຳພາສົນທະນາໃນປີ 2026 ນີ້ເນາະ ເປັນຫົວຂໍ້ແລກ. ຫວັງວ່າຈະເປັນເຕັກນິກທີ່ວ່າທຸກຄົນຈະສາມາດເອົາໄປເຜີຍແຜ່ ຫຼືວ່າເອົາໄປນຳໃຊ້ໄດ້ເຊັ່ນດຽວກັນເນາະ. ແລ້ວໃນປີນີ້ເນາະ ພວກເຮົາກໍຈະມີອີກໜຶ່ງຫົວຂໍ້ສົນທະນາເນາະ ທີ່ວ່າຈະເປັນຮູບແບບອອນລາຍ. ຖ້າວ່າທ່ານໃດມີຫົວຂໍ້ພິເສດ ຢາກໃຫ້ພວກເຮົາຊອກຜູ້ຊ່ຽວຊານມາແນະນຳເນາະ ກໍສາມາດຍົກມາສົນທະນານຳກັນຕອນນີ້ໄດ້ເລີຍເນາະ. ທາງອາລິເຊຍພວກເຮົາເປັນຂົວຕໍ່ເນາະ ໃນການຊອກຜູ້ຊ່ຽວຊານມາໃຫ້ຄວາມຮູ້ກັບສະມາຊິກຂອງພວກເຮົາ. ຫຼືວ່າທ່ານໃດເນາະ ມີປະສົບການຂອງຕົວເອງເນາະ ທາງສະມາຊິກຂອງພວກເຮົາຢາກແບ່ງປັນປະສົບການເນາະ ໃຫ້ກັບສະມາຊິກດ້ວຍກັນ ກໍສາມາດແຈ້ງພວກເຮົາມາໄດ້ເລີຍເນາະ. ພວກເຮົາພ້ອມເປັນທີມງານໃນການ organize ໃຫ້ເລີຍເນາະ. ຄືຕົວຢ່າງທາງໂປການີ້ ເພິ່ນກໍມີເຕັກນິກໃນການເຮັດອີ່ຫຍັງ ນ້ຳໝັກຊີວະພາບເນາະ ເພິ່ນກໍມີທີ່ວ່າເພິ່ນໄດ້ຮ່ວມເຮັດກັບ PDDA ເນາະ. ຖ້າວ່າສະມາຊິກສົນໃຈໃນຫົວຂໍ້ນີ້ ພວກເຮົາກໍພ້ອມທີ່ຈະເຊີນເນາະ ເພິ່ນມາໃຫ້ຂໍ້ມູນ. ຖ້າວ່າບໍ່ມີຫຍັງແລ້ວເນາະ ກໍຖືວ່າຈົບລົງຕາມເວລາທີ່ວ່າພວກເຮົາໄດ້ set up ໄວ້ນຳກັນເນາະ. ຖ້າວ່າມີຄຳຖາມຫຍັງເພີ່ມເຕີມເນາະ ກໍສາມາດສົນທະນານຳກັນໄດ້ເລີຍຢູ່ WhatsApp ກຸ່ມເນາະ. ເພິ່ນກໍບອກວ່າເອົາຂໍ້ມູນລົງທາງ WhatsApp ແດ່ເດີ ແນ່ນອນພວກເຮົາຈະສົ່ງລົງໃຫ້ເນາະ. ທຸກທ່ານສາມາດບັນທຶກຂໍ້ມູນໄດ້ເລີຍ. ແລ້ວກໍຂອບໃຈທຸກທ່ານເນາະ ທັງສະມາຊິກອາລິເຊຍ ຫຼືວ່າບໍ່ແມ່ນສະມາຊິກໃນຄັ້ງນີ້ເນາະ ທີ່ວ່າເຂົ້າມາຮັບຟັງນຳກັນເນາະ. ຫວັງວ່າ thematic ຕໍ່ໄປ ຫຼືວ່າຫົວຂໍ້ຕໍ່ໄປເນາະ ພວກເຮົາຈະໄດ້ສົນທະນາຮ່ວມກັນ. ມາຮອດນີ້ລະກະຖືວ່າສຳເລັດເນາະ ການສົນທະນາໃນຫົວຂໍ້ດັ່ງກ່າວ. ພວກເຮົາຕາງໜ້າອາລິເຊຍເນາະ ຂອບໃຈທຸກທ່ານຫຼາຍໆ ທີ່ວ່າເຂົ້າຮ່ວມໃນການຮັບຟັງ ແລະກະສົນທະນາຮ່ວມກັນໃນຄັ້ງນີ້ເນາະ. ຕໍ່ໄປກໍສາມາດຕິດຕາມຂໍ້ມູນເພີ່ມເຕີມທາງ Facebook ຫຼືວ່າທາງ WhatsApp ນ້ອງເອງກໍຈະແຊລົງໃຫ້ເນາະ. ຖ້າວ່າມີຄຳຖາມຫຍັງກໍສາມາດສົນທະນານຳກັນໄດ້. ເຈົ້າ ມາຮອດນີ້ຂອບໃຈຫຼາຍໆເດີທຸກທ່ານເດີ. ເຈົ້າ ຂອບໃຈຫຼາຍໆເດີ ຂອບໃຈເຊັ່ນກັນ. ຂອບໃຈເດີທາງບໍ່ແກ້ວ ແຊມດ້າ ທີ່ເຂົ້າຮ່ວມ. ເຈົ້າ ເຈົ້າ ຂອບໃຈເຊັ່ນກັນ. ຂອບໃຈທາງຫົວພັນ ຂອບໃຈທຸກທ່ານເດີ ຂອບໃຈແປ້ງ ນົກ. ບາຍບາຍ. ບາຍບາຍ ຂອບໃຈເດີ. ໂດຍ ຂອບໃຈເອື້ອຍແສງ. ໂດຍ. ບາຍບາຍ ນົກ ຢ່າລືມເອົາເຕັກນິກໄປເຜີຍແຜ່ຢູ່ພູເບ້ຍເດີ. ຢ່າລືມໄປຊ່ວຍເຫຼືອປະຊາຊົນ.